ຊາດລາວເນາະ. ຕອນນີ້ແມ່ນຈົບລົງໄປແລ້ວເນາະ. ສະຫວັດດີທ່ານຜູ້ຊົມ 5,000 ກວ່າຄົນ. ຕອນນີ້ແມ່ນ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ທ່ານຜູ້ຊົມ 5,500 ກວ່າຄົນຕອນນີ້. ທຸກທ່ານທີ່ເຂົ້າມາ ຂໍໃຫ້ກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ທີ່ກຳລັງຈະລົງເດີ່ນພົບກັບໂປຣຕຸເກດ ທີມຈາກເຈົ້າພາບເນາະ. ເຊິ່ງລາຍການນີ້ເປັນລາຍການໃຫຍ່. ນີ້ແມ່ນເບວເກດເນາະ ນັກເຕະອາຍຸນ້ອຍທີ່ສຸດຂອງທີມ 10 ປີເນາະ ເພື່ອແບກອາຍຸມາຫຼິ້ນ 13 ປີ ໄດ້ຮັບໜ້າທີ່ເປັນກັບຕັນທີມ. ເບວເກດ ຫຼືວ່າອະນຸສັກ ວິໄລກຸນ ແລະ ເອກະລາດ ວິໄລກຸນ ສອງອ້າຍນ້ອງເນາະ. ເບວເກດໃສ່ເບີ 10 ໄທເກີໃສ່ເບີ 7 ເນາະ ຫຼືວ່າເອກະລາດໃສ່ເບີ 7 ອະນຸສັກໃສ່ເບີ 10 ເນາະ. ຕອນນີ້ແມ່ນໂຄ້ດກຳລັງໂອ້ລົມ ເພື່ອປຸກລະດົມນັກກິລາໃຫ້ມີກຳລັງໃຈທີ່ຈະສູ້ ເພື່ອຍາດໄຊຊະນະ ເພື່ອໄປຝາກແຟນບານຊາວລາວທຸກຄົນ. ເຊິ່ງລາຍການນີ້ນຳພາໂດຍທ່ານ ວຽງໄຊ ວິໄລກຸນ ແລະ ນາງ ພັນຈິດ ວິໄລກຸນ ເຊິ່ງເປັນພັນລະຍາ ຖືວ່າເມຍຂອງທ່ານ ວຽງໄຊ ວິໄລກຸນເນາະ ແລະ ພ້ອມດ້ວຍໂຄ້ດຫ້າຄົນ ກໍຄື ທ່ານ ສອນວິໄລ ສີຫະວົງ, ທ່ານ ຕົ້ນຈັກກິດ ນ້ອຍສົມສີ, ທ່ານ ອະພິໄຊ ທານາຄັນຕີ, ທ່ານ ສຸລະສັກ ທີລະວົງ ແລະ ທ່ານ ສົມໄຊ ແກ້ວຫານາມ ຕົວຂ້າພະເຈົ້າເອງເນາະ. ແລະ ລາຍການນີ້ແມ່ນມີຢູ່ 60 ປະເທດເຂົ້າຮ່ວມ, ເຊິ່ງລຸ້ນອາຍຸ 13 ປີມີຢູ່ 15 ປະເທດ ແລະ ໃນນັ້ນມີຢູ່ 48 ທີມ. ເຊິ່ງລາຍການນີ້ທີມໂປຣຕຸເກດເຈົ້າພາບສົ່ງເຂົ້າຫຼາຍທີມເນາະ. ກຳມະການເປົ່າຫວີດລູກນີ້ WG ເຄຍມາໃຫ້ມາທີ່ການສີ, ການສີໄປທີ່ບອນ, ບອນໃຫ້ໄປທີ່ໄທເກີ, ໄທເກີ ບານຍັງຢູ່ທີ່ຝຣັ່ງເສດ ອອກບານ ໜຸ່ມຝຣັ່ງເສດໄດ້ທຸ່ມລູກນີ້. ເບວຍາດໄດ້ບໍ່? ເບວເກດ. ກຳມະການວ່າຫຼິ້ນຕໍ່. ບອຍລູກນີ້ ສ່ຽວໄລ່ບານໄດ້ບໍ່? ບານມາທີ່ປີກຂວາກໍຄືທີ່ສ່ຽວ. ຄິວ ຄິວໄປທີ່ຄັນສີ. ກຳມະການວ່າເປັນບານຟາວ. ກຳມະການເປົ່າຫວີດໃຫ້ທາງ WAG ໄດ້ບານຟາວ ໄລຍະເກືອບ 40 ກວ່າແມັດເນາະ. ມາເບິ່ງກັນວ່າ WAG ຈະສາມາດຍິງປະຕູຂຶ້ນນຳໂປຣຕຸເກດໄດ້ບໍ່? ເຮີ້ຍ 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 ກຽມຊ້ຳເດີບອຍ ມີສະຕິ ດຽວ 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 ຢ່າເຂົ້າໄປເບິດ ດຽວ ເກັບແຖວສອງແດ່. ຄົນທີ່ຈະຍິງຟຣີຄິກລູກນີ້ແມ່ນໄທເກີ ນຳເບີ 7 ຫຼືວ່າເອກະລາດ ນຳເບີ 7 ໄທເກີແລ່ນເຂົ້າໄປ ຍິງໄປລູກນີ້ ຕິດຜູ້ຄູ່ຕໍ່ສູ້. ບານຍັງຢູ່ທີ່ຝຣັ່ງເສດອີກເທື່ອໜຶ່ງ. ບານເອົາໄປທີ່ປີກຊ້າຍ ຍິງໄປລູກນີ້ ອອກຂ້າງໄປເນາະ. ໂອ້ ກຳມະການວ່າເປັນບານລ້ຳໜ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ 7,900 ກວ່າຄົນ. ຕອນນີ້ແມ່ນເກມກຳລັງເລີ່ມແລ້ວ. ສະກໍຍັງຢູ່ທີ່ 0 ປະຕູຕໍ່ 0. ຂໍໂທດຂໍອະໄພເນາະ ຕອນນີ້ບານຍັງຢູ່ທີ່ໂກກີເປີ ຍາວຂຶ້ນມາ ອາເລັກ ຍາວຂຶ້ນມາ ບານມາຢູ່ທີ່ສ່ຽວ ສ່ຽວຍິງໄປລູກນີ້ ໂອ້ຍ ໜ້າເສຍດາຍເນາະ ຖືວ່າຂ້າມຄານໄປ. ຕອນນີ້ແມ່ນບານຝຣັ່ງເສດ ໂອ້ ໂປຣຕຸເກດຫຼິ້ນສັ້ນເນາະ ນັກຮັບເຄຍຂຶ້ນມາ. ພາສີຈິ້ມອອກຂ້າງ. ສະຫວັດດີທ່ານຜູ້ຊົມອີກຄັ້ງໜຶ່ງເນາະ 8,000 ກວ່າຄົນ. ຕອນນີ້ແມ່ນນັດຊິງຊະນະເລີດລະຫວ່າງ WAG ນາຄາ ຕົວແທນຈາກປະເທດລາວ ພົບກັບທີມເຈົ້າພາບໂປຕຸເກດ. ບານຍັງຢູ່ທີ່ອັນເທເກີ ຍັດໄດ້ ເທເກີມາທີ່ເບລເກດ ເບລເກດລູກນີ້ວ່າຈັ່ງໃດ? ເທເກີຍິງ ແຟງຍິງ ເຂົ້າມືຜູ້ຮັກສາປະຕູ. ເອົາເລີຍເບວ ເຊວຕຽມ ບານຍາວຂຶ້ນມາ ປ້ຳກັນລູກນີ້ ບານຍັງຢູ່ທີ່ເຊວ ເຊວມາທີ່ຄັນສີ ຄັນສີ ໜຶ່ງສອງກັບແຟງ ລູກນີ້ສວຍງາມ ຍິງໄປ ໂອ້ ໜ້າເສຍດາຍເນາະ ຍິງຄ່ອຍເກີນໄປເນາະ. ເຂົ້າມືຜູ້ຮັກສາປະຕູຂອງໂປຕຸເກດ ບານລິນສັນລູກນີ້ ຍາວຂຶ້ນໄປ ໂນມົງລູກນີ້ມາທີ່ບອຍ ບານຢູ່ທີ່ໂນອີກເທື່ອໜຶ່ງ ບານຍັງຢູ່ທີ່ແຟງອີກເທື່ອໜຶ່ງ ແຟງເບິ່ງໝູ່ ໃຫ້ມາທີ່ຄັນສີ ຄັນສີຍົກມາລູກນີ້ສວຍງາມເນາະ ບານຢູ່ທີ່ເຊວ ເບິ່ງກັນວ່າເຊວຈັບເປີດໄດ້ບໍ່ ເປີດເຂົ້າໄປລູກນີ້ ຖືກເຄຍອອກຂ້າງ ເປັນລູກເຄຍອອກທາງຫຼັງເນາະ ເປັນລູກຄອນເນີຄິກ ຫຼືວ່າເຕະມຸມ. ສະບາຍດີທ່ານຜູ້ຊົມອີກຄັ້ງໜຶ່ງ 9,000 ກວ່າຄົນເນາະ ຕອນນີ້ແມ່ນເກມຍັງຢູ່ທີ່ 0 ປະຕູຕໍ່ 0. ເຮີ້ຍ ບອນໄປເປີດເລີຍບອນ ເອົານິວ ມາຍິງແຖວສອງ ມາລຸ້ນກັນວ່າ WAG ຈະສາມາດຍິງຂຶ້ນນຳໄດ້ບໍ່. ຄົນທີ່ຈະເປີດແມ່ນບອນເນາະ ໝາຍເລກ 9 ເຊິ່ງລາຍການນີ້ຄົນທີ່ລົງຫຼິ້ນຕົວຈິງກໍຄື ເບີ 1 ອາເລັກ ເບີ 4 ນີໂນ ເບີ 5 ໂອນິວ ເບີ 6 ບອຍ ເບີ 7 ໄທເກີ ເບີ 8 ແຟງ ເບີ 9 ບອນ ເບີ 10 ເບລເກດ ເບີ 11 ເຊວ ເບີ 12 ຄັນສີ ແລະ ເບີ 15 ຄິວເນາະ. ບອນເປີດໄປລູກນີ້ ເສົາແລກ ໂອ້ຍ ໜ້າເສຍດາຍເນາະ ບໍ່ມີຄົນສາດບານລູກນີ້. ບານຢູ່ທີ່ຄັນສີຍິງໄປ ບານຢູ່ທີ່ບອຍ ບອຍຍິງ ຖືກກອງຫຼັງໂປຕຸເກດເຄຍອອກມາ. ບານຢູ່ທີ່ຄິວ ຕັ້ງໃໝ່ໄປທີ່ໂກນຄີບເປີ ອາເລັກ ເບີ 1 ເນາະ ຍາວຂຶ້ນໄປ ໄປທີ່ເຊວ ໂອ້ ກຳມະການວ່າເປັນບານລ້ຳໜ້າເນາະ ຫຼືວ່າອອບໄຊ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 9,600 ຄົນ ຕອນນີ້ແມ່ນສະກໍຍັງທີ່ 0 ປະຕູຕໍ່ 0. ເຮີ້ຍ ເຊວ ບີບ ຫຼອກແລ້ວນະ ເອົາແມ່ ບານຍັງຢູ່ທີ່ກອງຫຼັງຂອງຄູ່ຕໍ່ສູ້ເນາະ ບານຕິດທີ່ບອນ ບານຍາວຂຶ້ນໄປ ບານຢູ່ທີ່ຄິວ ກັບຄືນໄປທີ່ອາເລັກ ອາເລັກໃຫ້ໄປທີ່ນີໂນ ໂນວ່າຈັ່ງໃດ ອອກໄປທີ່ບອນ ບອນແນມເບິ່ງໝູ່ລູກນີ້ ເສຍບານບໍ່? ຍັງໄດ້ຢູ່ ແທງໃຫ້ໄທເກີ ໄທເກີ ເອກະລາດ ປ່ຽນມາທີ່ຄັນສີ ຄັນສີລູກນີ້ປ່ຽນມາທີ່ເຊວອີກເທື່ອໜຶ່ງ ເຊວຍິງ ໂອ້ ໜ້າເສຍດາຍເນາະ. ເອົາເລີຍເບວ ບານຍັງຢູ່ທີ່ໂປຕຸເກດ ລິນສັນລູກນີ້ ເຊວຫຼອກແລ້ວເຊວ ໃຫ້ມາທີ່ແດນກາງ ຄິວຕັດບານໄດ້ ໃຫ້ໄປທີ່ແຟງ ແຟງໃຫ້ໄປທີ່ໄທເກີ ໄທເກີໃຫ້ແຟງອີກເທື່ອໜຶ່ງ ຄັນສີ ໂອ້ຍ ໜ້າເສຍດາຍເນາະ. ບານໂນຍາວຂຶ້ນໄປ ບານຕົກໄປທີ່ໄທເກີ ຫົວໂມງລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູ ກຳມະການວ່າເປັນບານອອບໄຊເນາະ. ສະບາຍດີທ່ານຜູ້ຊົມອີກຄັ້ງໜຶ່ງເນາະ 10,000 ກວ່າຄົນ ຕອນນີ້ແມ່ນສະກໍຍັງທີ່ 0 ປະຕູຕໍ່ 0. ຂໍໃຫ້ກົດໄລກົດແຊອອກໄປເພື່ອເປັນກຳລັງໃຈໃຫ້ນ້ອງໆເນາະ. ຕອນນີ້ແມ່ນຝ່າຍທາງໂປຕຸເກດຍາວຂຶ້ນມາ ຄັນສີຍັງແກ້ບານໄດ້ ໃຫ້ໄປທີ່ ໂອ້ ບໍ່ເຂົ້າໃຈກັນເນາະລູກນີ້. ບານເປັນລູກຕັ້ງເຕະຂຶ້ນ ບີບເລີຍເບວ ເບວ. ຕອນນີ້ບານຍັງຢູ່ທີ່ບອຍເນາະ ບອຍມຸງມາທີ່ແຟງ ແຟງວ່າຈັ່ງໃດ? ແຟງກັບຄືນໄປທີ່ໂນ່. ບານຢູ່ທີ່ບອນ ຕິດບລັອກເນາະລູກນີ້. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ສະກໍຍັງທີ່ 0 ປະຕູຕໍ່ 0. ບານຍັງຢູ່ທີ່ບອຍ ບອຍໃຫ້ໄປທີ່ ໂອ້ ບໍ່ມີຄົນເນາະ ຖືວ່າບໍ່ເຂົ້າໃຈກັນລູກນີ້. ບານຍັງຢູ່ທີ່ບອຍອີກເທື່ອໜຶ່ງ. ໂອນິວເຄຍອອກຂ້າງລູກນີ້. ໃຫ້ມັນພັກຜ່ອນເດີເວີຍ. ເກົ່າແລ້ວ ຕົວເກົ່າແລ້ວ ເອົາແມ່ ຈຳ. ໄປເລີຍ ເຊວ ເຊວ ເອົາເລີຍ ເຊວ. ໂອ້ ກຳມະການວ່າເປັນບານຟາວເນາະ ຂໍໂທດຂໍອະໄພເມື່ອກີ້ນີ້. ເຈົ້າຮູ້ຢູ່ວ່າໄປເບື້ອງນັ້ນຫຼາຍ ມັນຈະຕາຍ ເຊວ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 13,000 ບານຍັງຢູ່ທີ່ຝ່າຍທາງໂປຣຕຸເກດ ບານເຂົ້າທີ່ເບວເກດ ເບວເກດ ໂອ້ ຫຼອກສວຍລູກນີ້ ກຳມະການວ່າບໍ່ຟາວເນາະ. ບານຍັງຢູ່ທີ່ຝ່າຍທາງໂປຣຕຸເກດອີກເທື່ອໜຶ່ງ ຢູ່ທີ່ແບັກຂວາ ບານຍັງຢູ່ທີ່ໂນ່ ໂນ່ວ່າຈັ່ງໃດ? ຍາວໄປນີ້ຕິດບລັອກ ເປັນບານໄດ້ທຸ່ມ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ 15,000 ກວ່າຄົນ. ບານຍັງຢູ່ທີ່ ບານປ່ຽນອອກມາຢູ່ທີ່ຄິວ ເຄຍມາລູກນີ້ ຂັນສີເກັບບານໄດ້ບໍ່? ຍັງບໍ່ໄດ້ເນາະ. ບານຍັງຢູ່ທີ່ກອງກາງຝຣັ່ງ ກອງກາງໂປຣຕຸເກດອີກເທື່ອໜຶ່ງ ບານ ຂັນສີ ຂັນສີຈີ້ໄປ ຈີ້ໄປລູກນີ້ ຍິງລູກນີ້ ໂອ້ ຖືວ່າຊື່ຜູ້ຮັກສາປະຕູເນາະ ຜູ້ຮັກສາປະຕູປັດອອກຂ້າມຄານໄປ. ຖືວ່າ WAG ໄດ້ລູກເຕະມຸມລູກນີ້ ມາລຸ້ນກັນວ່າ WAG ຈະສາມາດຍິງຂຶ້ນນຳທາງໂປຣຕຸເກດໄດ້ບໍ່? ມາລຸ້ນກັນວ່າ WAG ໄທເກີເປີດເຂົ້າມາລູກນີ້ ບານຕົກທີ່ເສົາແລກ ບານຄານສີເກັບໄດ້ ໃຫ້ໄປທີ່ໄທເກີອີກຄັ້ງ ໄທເກີວ່າຈັ່ງໃດແນ່ ເບິ່ງໝູ່ລູກນີ້ ຂອດດ້ວຍຊ້າຍ ກຳມະການວ່າເປັນບານລ້ຳໜ້າເນາະ. ຈຸໄລບໍ່ໄດ້ເບິ່ງຫຼາຍຫວາ. ມັນນະ ມັນຫັ້ນນະ ໂຕມັນຫັ້ນນະ. ຕອນນີ້ຝ່າຍທາງໂປຣຕຸເກດຫຼິ້ນສັ້ນເນາະ ໃຫ້ກັບໄປທີ່ເຊັນເຕີ ເຊັນເຕີແນມເບິ່ງໝູ່ວ່າຈັ່ງໃດ ໃຫ້ມາທີ່ແບັກຊ້າຍ ແບັກຊ້າຍຫຼອກບາດໜຶ່ງ ໃຫ້ໄປທີ່ແດນກາງ ແທງໄປລູກນີ້ ອາເລັກໂກກີເປີອອກມາຮັບບານລູກນີ້ ຖືວ່າງ່າຍດາຍເນາະ. ຕອນນີ້ແມ່ນບານເຂົ້າມືໂກກີເປີ ອາເລັກແນມເບິ່ງໝູ່ແລ້ວ ຍາວຂຶ້ນໄປ ໃຫ້ໄປທີ່ເຊວ ໝາຍເລກ 11 ໂອ້ ຖືກຜູ້ຮັກສາປະຕູອອກມາເຊັ່ນດຽວກັນເນາະ. ສະຫວັດດີທ່ານຜູ້ຊົມ. 11,400 ກວ່າຄົນເນາະ. ຕອນນີ້ແມ່ນສະກໍຍັງທີ່ 0 ຕໍ່ 0 ບານ WAG ໄດ້ບານທຸ່ມໂດຍຄິວ ບານຍັງຢູ່ທີ່ຝ່າຍທາງໂປຣຕຸເກດອີກເທື່ອໜຶ່ງ. ຄານສີຍາດບານໄດ້ ລ້ຽງເຂົ້າໄປລູກນີ້ ໃຫ້ໄປທີ່ເບວເກດ ເບວເກດລອດກອງຂາລູກນີ້ ບານຕີບອນຍິງເຂົ້າໄປລູກນີ້ ບານຕິດເຊັບ ໂອ້ ໜ້າເສຍດາຍເນາະ ເປັນບານລ້ຳໜ້າອີກເທື່ອໜຶ່ງ. ໂບດ ຈັບໂບດໄປເລີຍນະ ແຕະໄປແລ້ວຍິງແຮງໆໂລດນະ ເລັວບີບເລີຍ ໂບດ. ສະບາຍດີທ່ານຜູ້ຊົມເນາະ ອີກເທື່ອໜຶ່ງ ຕອນນີ້ແມ່ນນັດຊິງຊະນະເລີດເນາະ ລະຫວ່າງ WAG ນາກາ ພົບກັບຝ່າຍທາງໂປຣຕຸເກດ ບານໂປຣຕຸເກດຍາວຂຶ້ນໄປຕົງນີ້ ບານຢູ່ທີ່ໂນ ໃຫ້ກັບໄປທີ່ອາເລັກ ອາເລັກວ່າຈັ່ງໃດ? ແນມເບິ່ງໝູ່ລູກນີ້ ອາເລັກຍາວຂຶ້ນໄປ ແຟງຍັງເກັບບານໄດ້ຢູ່ ໃຫ້ໄປທີ່ບອຍ ບອຍມາທີ່ຂັນສີ ຂັນສີແທງໃຫ້ໄປທີ່ເຊວ ເຊວໜຶ່ງສອງກັບແຟງໄດ້ບໍ່ລູກນີ້? ແຟງເບິ່ງໝູ່ໃຫ້ໄປທີ່ເບວເກດອີກເທື່ອໜຶ່ງ ເບວເກດຍິງໄກລູກນີ້ ໂອ້ ໜ້າເສຍດາຍເນາະ ຖືວ່າໄລຍະໄກເຕີບເນາະ ເບວເກດຍິງບໍ່ເຖິງ. ຕອນນີ້ຄູ່ຕໍ່ສູ້ຫຼິ້ນສັ້ນ ບານອອກມາທີ່ແບັກຊ້າຍ ມາທີ່ເຊວ ໂອ້ ຖືວ່າເປັນບານ WG ໄດ້ທຸ່ມເນາະ. ສະຖານະການຕອນນີ້ແມ່ນ WAG ບຸກໜັກເນາະ ບານຍັງຢູ່ທີ່ບອຍ ບອຍຍິງລູກນີ້ ເຂົ້າມືຜູ້ຮັກສາປະຕູ. ເບວບໍ່ໂດດເດີເບວ. ບານນະຄັບ ຍາວຂຶ້ນມາ ທີ່ບານຍັງຢູ່ທີ່ບອຍ ມົງກັບຄືນໄປ. ບານອອກໄປທີ່ປີກຂວາ ຍາວຂຶ້ນມາລູກນີ້ ອາເລັກວ່າຈັ່ງໃດ ເຖິງບໍ່? ກຳມະການວ່າບໍ່ຟາວ. ມາເບິ່ງກັນວ່າປະທະກັນລູກນີ້ເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 11,900 ຄົນ. ຕອນນີ້ແມ່ນສະກໍຍັງທີ່ 0 ປະຕູຕໍ່ 0. ຝ່າຍທາງໂປຣຕຸເກດເຈົ້າພາບໄດ້ລູກເຕະມຸມ ເບິ່ງວ່າ WG ຈະສາມາດປ້ອງກັນໄດ້ບໍ່? ຕອນນີ້ຝ່າຍທາງໂປຣຕຸເກດຍາວຂຶ້ນມາ ບານຕິດຫົວບອຍອອກຂ້າງ ບານຍັງຢູ່ທີ່ໄທເກີ ໄທເກີເອກະລາດ ຕົບໄປລູກນີ້ ວ່າຈັ່ງໃດ? 1-1 ລູກນີ້ ໄທເກີແນມເບິ່ງໝູ່ ທີ່ໄທເກີອີກເທື່ອໜຶ່ງ ປ່ຽນມາຢູ່ທີ່ໂນ ໂນມາທີ່ບອຍ ບອຍແນມເບິ່ງໝູ່ ແທງໃຫ້ໄປທີ່ເຊວ. ໂອ້ ໜ້າເສຍດາຍເນາະ ບໍ່ເຂົ້າໃຈກັນເນາະ. ສະຫວັດດີທ່ານຜູ້ຊົມ 12,200 ກວ່າຄົນເນາະ. ຕອນນີ້ແມ່ນ WG ຍັງ 0 ປະຕູຕໍ່ 0. ບານຕິດແຟງ ຢູ່ທີ່ຂັນສີ ຂັນສີແນມເບິ່ງໝູ່ໃຫ້ໄປທີ່ແຟງ ແຟງພິກລູກນີ້ ຍິງລູກນີ້ ຕິດເຊບເນາະ. ບານຂັນສີຍັງເກັບບານໄດ້ ເຊັກກອງກາງເຄຍ ບານຍັງທີ່ໂນ ໂນໃຫ້ມາທີ່ໂອນິວ ໂອນິວແນມເບິ່ງໝູ່ແທງໃຫ້ໄປທີ່ແຟງ ແຟງຫຼອກລູກນີ້ ບານຍັງທີ່ຝ່າຍທາງໂປຣຕຸເກດອີກເທື່ອໜຶ່ງ. ຝ່າຍໂປຣຕຸເກດໂຍນຂຶ້ນໄປລູກນີ້ ຍິງ ໂອ້ ອອກຂ້າງໄປຫຼາຍເຕີບເນາະ. ຕອນນີ້ແມ່ນບານຍັງຢູ່ທີ່ໄທເກີ ໄທເກີຈີ່ເຂົ້າໄປລູກນີ້ ຫັກບານໜຶ່ງ ຍິງບໍ່ ບໍ່ຍິງເນາະ. ບານຍັງທີ່ແຟງເກັບໄດ້ອີກເທື່ອໜຶ່ງ ແຟງໃຫ້ໄປທີ່ເຊວ ເຊວລູກນີ້ຍິງເຂົ້າໄປ ໂອ້ ໂກນ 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 ເປັນລູກຂຶ້ນນຳ 1-0 ໂດຍໝາຍເລກ 11 ເຊວ ຍິງໄລຍະດ້ານຂ້າງເນາະ. ຖືວ່າລູກນີ້ຍິງປະຕູນຳໃຫ້ WG ນາກາຂຶ້ນນຳທາງໂປຣຕຸເກດເຈົ້າພາບ 1 ປະຕູຕໍ່ 0. ຖືວ່າ WG ມີກຳລັງໃຈຂຶ້ນມາແລ້ວເນາະ ຂຶ້ນນຳໄປແລ້ວ 1 ປະຕູຕໍ່ 0. ຂໍອະໄພເນາະ. ຕອນນີ້ແມ່ນສະກໍ WG ຂຶ້ນນຳແລ້ວ 1 ປະຕູຕໍ່ 0 ບານຍັງຢູ່ທີ່ບອຍເນາະ ບອຍປ່ຽນມາທີ່ຄິວ ຄິວລູກນີ້ເບິ່ງໝູ່ ຂອດເຂົ້າໄປລູກນີ້ ບານຢູ່ທີ່ແຟງ ໝູ່ໄປທີ່ນີ້ ໂອ້ຍ ອອກຂ້າງໄປຫຼາຍເຕີບເນາະ ຖືວ່າໜ້າເສຍດາຍ ໜ້າຈະເປັນປະຕູ ຂຶ້ນນຳ 2 ປະຕູຕໍ່ 0 ບານຍັງຢູ່ທີ່ໂກກີບເປີ ໂປຣຕຸເກດຫຼິ້ນສັ້ນລູກນີ້ ເຊວບໍ່ໂດດດັກ ເອົາເບື້ອງໃດເບື້ອງໜຶ່ງ ເຊວນຳເລີຍ ເຊວນຳລູກນີ້ ຂັນສີ ຂັນສີບີບລູກນີ້ ບານ ບອນເກັບໄດ້ ບອນຫຼອກບານໜຶ່ງ ເອົາແນ່ ແຟງ ແຟງຢ່າເບິ່ງ ບານຢູ່ທີ່ກອງຫຼັງຂອງທາງໂປຣຕຸເກດ ໂປຣຕຸເກດໃຫ້ມາທີ່ກອງກາງ ບອຍເກັບບານໄດ້ລູກນີ້ ຈີແທງມາໃຫ້ທີ່ຂັນສີ ຂັນສີແທງໃຫ້ມາທີ່ ໂອ້ ເຊວເນາະ ຖືວ່າບໍ່ເຂົ້າໃຈກັນ ຕອນນີ້ບານຍັງຢູ່ທີ່ໂນເນາະ ໂນເກັບບານໄດ້ ຄືນໄປທີ່ອາເລັກເນາະ ໂກກີບເປີເບີ 1 ໃຫ້ມາທີ່ອາເລັກ ຍາວຂຶ້ນມາ ເບຍເກັບບານໄດ້ບໍ່? ໄປເບຍ ແຂງກ່ອນ ເບຍຍັງເກັບບານໄດ້ເນາະ ເບຍຫຼອກບານໜຶ່ງ ໃຫ້ບານ ໂອເຄເນາະ ບານຖືວ່າບານໄດ້ທຸ່ມ ບານຍັງຢູ່ທີ່ຄິວ ຄິວເປັນຄົນທຸ່ມບານລູກນີ້ ໂຍນໄປໃຫ້ທີ່ເຊວ ໂມ່ງໄປໃຫ້ທີ່ເບຍ ທັນບໍ່? ໂອ້ ກຳມະການວ່າເປັນບານລ້ຳໜ້າເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 12,900 ຄົນເນາະ ຕອນນີ້ແມ່ນ WG ຂຶ້ນນຳເຈົ້າພາບໂປຣຕຸເກດຢູ່ທີ່ 1 ປະຕູຕໍ່ 0. ໂຕເກົ່າເດີ ບໍ່ໂດດນະ ບໍ່ດັກ ແມ່ງເກົ່າເລີຍແມ່. ບານຢູ່ທີ່ເຈົ້າພາບ ໂອ້ ຄິວຕັດໄດ້ໃຫ້ໄປທີ່ບອຍ ບອຍໃຫ້ໄປທີ່ໂນ ນີໂນເນາະ ໝາຍເລກ 4 ເນາະ ໂນໃຫ້ໄປທີ່ໄທເກີ ໜຶ່ງສອງກັບແຟງ ແຟງເບີ 8 ໃຫ້ມາທີ່ເບຍ ເບຍຂອດລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູເນາະ. ບານຕອນນີ້ເບິ່ງກັນວ່າທາງເຈົ້າພາບຈະຫຼິ້ນສັ້ນອີກບໍ່? ຕອນນີ້ແມ່ນຍາວຂຶ້ນໄປ ບານຢູ່ທີ່ຂັນສີ ຫຼອກລູກນີ້ ບານຢູ່ທີ່ແຟງຢູ່ ແຟງເບິ່ງໝູ່ລູກນີ້ແທງໄປທີ່ ບໍ່ເຖິງໝູ່ເນາະ ກັບຄືນມາທີ່ບອຍ ບອຍ ບານຢູ່ທີ່ນີໂນ ໃຫ້ໄປທີ່ແຟງ ແຟງກັບບານຢູ່ທີ່ໄທເກີ ຕອນນີ້ WG ກຳລັງຄອງບານຢູ່ເນາະ ກັບຄືນໄປທີ່ອາເລັກອີກຄັ້ງ ອາເລັກແນມເບິ່ງໝູ່ໃຫ້ມາທີ່ໂອນິວ ໂອນິວໃຫ້ມາທີ່ຄິວ ໝາຍເລກ 15 ຕອນນີ້ ນັກເຕະທີ່ມີຄວາມໄວສູງເນາະ ໂອ້ ຖືກດຶງເນາະ ແລ່ນນຳບໍ່ທັນແລ້ວກໍດຶງແຂນເນາະ ລູກນີ້ ຖືວ່າເປັນບານຟາວ ຝ່າຍທາງເຈົ້າພາບໂປຣຕຸເກດໄດ້ປ່ຽນໂຕຜູ້ຫຼິ້ນສອງຄົນເຂົ້າໄປເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 13,300 ຄົນ ຕອນນີ້ແມ່ນ WG ຂຶ້ນນຳຢູ່ທີ່ 1 ປະຕູຕໍ່ 0 ບານໃນລູກຟາວ ຟຣີຄິກແດນຕົວເອງຈາກໂອນິວ ເປັນຄົນເປີດເຂົ້າໄປລູກນີ້ ເບຍເຖິງບໍ່? ຖືກຄູ່ຕໍ່ສູ້ໂມ່ງອອກມາ ຄິວສະກັດໄດ້ ກຳມະການວ່າເປັນບານອອກຂ້າງ ຝ່າຍທາງໂປຣຕຸເກດໄດ້ທຸ່ມບານເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນະຄະ. ຕອນນີ້ແມ່ນບານຄູ່ຕໍ່ສູ້ຍາວມາຕິດທີ່ບອຍ ຄົນດຽວບອຍ ຄົນດຽວ ຫຼິ້ນກ່ອນ ບອຍລູກນີ້ ຫຼອກໄດ້ບໍ່? ຫຼອກເທື່ອໜຶ່ງ ໃຫ້ມາທີ່ກອງຫຼັງ ຄືໂອນິວ ໂອນິວໃຫ້ໄປທີ່ນີໂນ ໂນວ່າຈັ່ງໃດ ແນມເບິ່ງໝູ່ລູກນີ້ ກັບຄືນຕັ້ງໃໝ່ໃຫ້ໄປທີ່ອາເລັກ ອາເລັກລູກນີ້ຖືກບີບ ປ່ຽນອອກມາດ້ານຂ້າງມາທີ່ຄິວ ບໍ່ເຖິງໝູ່ເນາະ ຖືກຄູ່ຕໍ່ສູ້ສະກັດອອກໄປ ເບິ່ງວ່າໂອນິວຈະປ້ອງກັນໄດ້ບໍ່? ຂອດເຂົ້າໄປລູກນີ້ ບານຢູ່ທີ່ຄູ່ຕໍ່ສູ້ ຍິງລູກນີ້ຕິດບລັອກ ອີກເທື່ອໜຶ່ງ ໂອ້ ເນາະ ບານເຂົ້າມືອາເລັກເນາະ ຖືວ່ານັກຮັບຊ່ອຍໄດ້ສຸດຍອດລູກນີ້ ບານອາເລັກ ຍາວຂຶ້ນມາແດນກາງລູກນີ້ ເຊວ ເຊວເກັບບານໄດ້ໃຫ້ໄປທີ່ໄທເກີ ໄທເກີ ໄທເກີ ວິດໜຶ່ງ ວິດສອງ ຈິ້ມລູກນີ້ບໍ່ຜ່ານຄູ່ຕໍ່ສູ້. ບານຢູ່ທີ່ເບຍ ເບຍໃຫ້ມາທີ່ຄິວ ຄິວລູກນີ້ກັບໄປທີ່ບອຍ ບອຍລູກນີ້ ແທງໄປລູກນີ້ ບໍ່ຫວິດຄູ່ຕໍ່ສູ້ ຄຳສີຍັງເກັບບານໄດ້ ຄຳສີລ້ຽງລູກນີ້ ແນມເບິ່ງໝູ່ ໂຍກເຂົ້າໄປເປັນທີບອນ ທັນບໍ່? ບໍ່ທັນເນາະ ຖືວ່າເປັນບານອອກຂ້າງ ບານທຸ່ມຂອງຝ່າຍທາງໂປຕຸເກດ. ສະບາຍດີທ່ານຜູ້ຊົມ ມີຈຳນວນ 13,800 ກວ່າຄົນ ຕອນນີ້ແມ່ນ WG ຂຶ້ນນຳຝ່າຍທາງໂປຕຸເກດໄປແລ້ວ 1 ປະຕູຕໍ່ 0 ບານຍັງຢູ່ທີ່ແຟງ ແຟງວ່າຈັ່ງໃດ? ແຟງ ຖືກເຄຍມາທີ່ບອນ ຈັບໄດ້ ບອນແນມເບິ່ງໝູ່ລູກນີ້ໃຫ້ໄປທີ່ແຟງ ແຟງໜຶ່ງສອງກັບໄທເກີ ກັບເຊວເນາະ ບານຢູ່ທີ່ເຊວ ເຊວລູກນີ້ແນມເບິ່ງໝູ່ ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູ ໂອ້ ເນາະ ເກືອບເຂົ້າເນາະ ບານຍັງຢູ່ທີ່ຄູ່ຕໍ່ສູ້ແບັກຊ້າຍ ເບິ່ງວ່າເບຍຈະໄດ້ບໍ່? ມາຢູ່ທີ່ຄິວ ຄິວວ່າຈັ່ງໃດລູກນີ້? ຄິວລ້ຽງເຂົ້າໄປກາງ ແທງໄປທີ່ແຟງ ບານຢູ່ທີ່ຄຳສີ ຄຳສີໃຫ້ ໂອ້ ບໍ່ຜ່ານເນາະ ຖືວ່າຄູ່ຕໍ່ສູ້ດັກໄດ້ ຄູ່ຕໍ່ສູ້ໃຫ້ໄປທີ່ຄຳສີອີກຄັ້ງ ຄຳສີຕັດໄດ້ ຕັ້ງໃໝ່ເນາະລູກນີ້ ຄູ່ຕໍ່ສູ້ກຳລັງເຄາະບານຢູ່ແດນໂຕເອງ. ຕອນນີ້ແມ່ນທາງຝ່າຍທາງເຈົ້າພາບໂປຕຸເກດຍັງລ້ຽງບານຂຶ້ນໄປ ບານ ຄຳສີຍາດໄດ້ລູກນີ້ໃຫ້ມາທີ່ແຟງ ແຟງແທງບານຕິດບລັອກເນາະ ບານທີ່ຄຳສີອີກຄັ້ງ ບານຕັ້ງໃໝ່ເນາະ ກັບໄປທີ່ໂນ ໂນເບິ່ງຈະໄດ້ລູກນີ້ ໂນແທງໄປທີ່ບອນ ບອນແນມໄປໜ້າແທງໃຫ້ໄທເກີ ລູກນີ້ທັນບໍ່? ຖືກເຄຍອອກຂ້າງເນາະ ບານ WG ນາຄາໄດ້ທຸ່ມ. ຕອນນີ້ແມ່ນຝ່າຍທາງເຈົ້າພາບກຳລັງຈະປ່ຽນໂຕຜູ້ຫຼິ້ນອີກຜູ້ໜຶ່ງເນາະ ເປັນຄົນທີສາມລົງໄປ. ສະບາຍດີທ່ານຜູ້ຊົມ 14,200 ກວ່າຄົນ ບານຍັງຢູ່ທີ່ເຊວ ເຊວຍິງໄປລູກນີ້ ໂອ້ ໜ້າເສຍດາຍເນາະ ອອກຂ້າງໄປ. ມາເບິ່ງກັນວ່າຝ່າຍທາງເຈົ້າພາບຈະຫຼິ້ນສັ້ນອີກບໍ່? ເຈົ້າພາບຫຼິ້ນສັ້ນເນາະ ເຈົ້າພາບຫຼິ້ນສັ້ນ ຕອນນີ້ບານຢູ່ທີ່ກອງຫຼັງ ຕອນນີ້ເຊວໄດ້ບໍ່? ບີບລູກນີ້ຖືວ່າບານອອກຫຼັງໄປເນາະ ເປັນບານໄດ້ລູກຟຣີ ໄດ້ລູກເຕະມຸມຂອງທາງ WAG ນາຄາ. ມາລຸ້ນກັນວ່າ WAG ນາຄາຈະໄດ້ລູກຂຶ້ນນຳອີກບໍ່? ຄົນທີ່ເປີດຟຣີຄິກລູກນີ້ແມ່ນໄທເກີເນາະ ຖືວ່າເອກະລາດ ວິລະກຸນ ຍາວຂຶ້ນມາລູກນີ້ ບານຕິດຢູ່ທີ່ບອຍ ຍັງຢູ່ທີ່ບອຍອີກຄັ້ງໜຶ່ງ. ບອຍວ່າຈັ່ງໃດແນມເບິ່ງໝູ່ ໄລ່ມາທີ່ຄານເຊຍ ຄານເຊຍຍິງໄປລູກນີ້ຕິດບລັອກ. ບານຍັງຢູ່ທີ່ນີໂນ ຢູ່ທີ່ຄານເຊຍອີກເທື່ອໜຶ່ງ. ຄານເຊຍປ່ຽນອອກໄປທີ່ໄທເກີ ໄທເກີຕົບໄປລູກນີ້ ຂອດເຂົ້າມາ ບານຢູ່ທີ່ ໂອ້ ຖືກກອງຫຼັງຄູ່ຕໍ່ສູ້ເຄຍອອກຫຼັງໄປເນາະ ຖືວ່າເປັນລູກເຕະມຸມອີກເທື່ອໜຶ່ງ. ມາລຸ້ນອີກເທື່ອໜຶ່ງເນາະວ່າ WAG ຈະສາມາດຍິງໄປໄດ້ອີກບໍ່? ຄົນທີ່ເປີດແມ່ນບອນເນາະ ໝາຍເລກ 9 ເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 14,000 ກວ່າຄົນທີ່ມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ເພື່ອທີ່ຈະສູ້ເພື່ອຍາດໄຊຊະນະເນາະ. ຕອນນີ້ WAG ນຳຢູ່ທີ່ 1 ປະຕູຕໍ່ 0 ເບິ່ງວ່າຈະຍິງຂຶ້ນອີກໄດ້ບໍ່? ກອດເຂົ້າໄປລູກນີ້ ບານຢູ່ທີ່ເຊວ ໂອ້ ຕາມຄາດເນາະ ບານຢູ່ທີ່ບອຍອີກຄັ້ງໜຶ່ງ. ບານຊຸນລະມຸນກັນຢູ່ໜ້າໂກນ. ໂອ້ ກຳມະການວ່າເປັນບານຟາວເນາະ ກຳມະການໄດ້ເປົ່າຈົບເວລາເຄິ່ງແລກໄປແລ້ວ ເຊິ່ງ WAG ນາຄານຳຂຶ້ນໄປແລ້ວ 1 ປະຕູຕໍ່ 0. ສະພາບບັນຍາກາດຕອນນີ້ແມ່ນມີແດດໜ້ອຍໜຶ່ງ ແລ້ວກໍເຢັນໆໜ້ອຍໜຶ່ງເນາະ. ຕອນນີ້ແມ່ນຈົບລົງໄປແລ້ວ ເບິ່ງນ້ອງໆວ່າ ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 14,700 ກວ່າຄົນ. ຂໍຢືນນັ້ນເລີຍ. ສະບາຍດີເນາະ. ສະບາຍດີທ່ານຜູ້ຊົມ. ຜູ້ນຳບ້ານປະເທດລາວ ພາຍໃນ ແລະ ຕ່າງປະເທດ. ມື້ນີ້ເປັນຕື່ນເຕັ້ນຫຼາຍໃນການຊິງແຊ້ມມື້ນີ້ ເພາະວ່າຢາກແຈ້ງໃຫ້ຊາບວ່າທີມໂປຣຕຸເກດ ທີມນີ້ແມ່ນທີມ B ກັບທີມ A ເມື່ອວານນີ້ເຂົາແຂ່ງກັນຮອບໄຟນໍ ເຂົາໄດ້ເຈີກັນເອງ. ເປັນສະໂມສອນທີ່ອັນດັບໜຶ່ງຂອງເດັກນ້ອຍຢູ່ປະເທດໂປຣຕຸເກດ ແລ້ວກະຜູ້ໃຫຍ່ລີກຂອງເຂົາກໍຢູ່ໃນທັອບສາມ ເປັນອັນດັບສາມ. ເຂົາເຈົ້າສົ່ງເຂົ້າປະກວດມີ ສົ່ງເຂົ້າມາແຂ່ງມີສາມທີມນຳກັນ A B C ໄດ້ເຂົ້າໝົດຮອບ 16 ທີມ ແລ້ວແຕ່ວ່າທີມ C ຫັ້ນຕົກຮອບແປດທີມ ແລ້ວເຫຼືອສອງທີມນີ້ຂຶ້ນມາເປັນຮອບສີ່ທີມ ແລ້ວເຂົ້າມາເຈີກັນເອງ. ດັ່ງນັ້ນນີ້ເຂົາປ່ອຍກັນກິນເມື່ອວານນີ້ເນາະ ແລ້ວເຂົາກໍມາຫຼິ້ນ ກຳມະການກໍໃຫ້ເຮົາໄປກວດ ເຮົາວ່າບໍ່ກວດ ເຂົາຊິປະສົມກັນ A ກັບ B ປະສົມກັນ ເຮົາບໍ່ສົນ. ອັນນີ້ເຮົາມາຮອດຈຸດນີ້ນະ ເດັກນ້ອຍລາວສູ້ຕາຍ ລາວສູ້. ດັ່ງນັ້ນເຮົາບໍ່ມີຫຍັງຊິຢ້ານ ບໍ່ມີຫຍັງຊິ ຕົວນີ້ລະ ເຮັດມາຮອດຈຸດນີ້ ເຫັນທຸງຊາດໂບກເມື່ອກີ້ນີ້ ນ້ຳຕາອອກລະ ພູມໃຈທີ່ສຸດ ເດັກນ້ອຍເຮົາເຮັດໄດ້. ນັ້ນຂໍໃຫ້ເຂົ້າໃຈວ່າບໍ່ແມ່ນທີມທຳມະດາ ນີ້ທີມສະໂມສອນທີ່ດັງທີ່ສຸດຂອງປອກຕຸຍການ ອັນດັບໜຶ່ງຂອງເຂົາ ເຂົາສົ່ງເຂົ້າສາມທີມ ຄິດວ່າເຂົ້າຮອບ ແຕ່ນັ້ນເຂົາຊິປະສົມກັນ A ກັບ B ປະສົມກັນບໍ່ເປັນຫຍັງ ເຮົາສູ້ຢ່າງດຽວ. ຂໍໃຫ້ພໍ່ແມ່ພີ່ນ້ອງທາງບ້ານຊ່ອຍຊົມຊ່ອຍເຊຍລູກຫຼານ ໃຫ້ກຳລັງໃຈເຂົາ. ອາດຊິເປັນປະຫວັດສາດຄັ້ງແລກທີ່ວ່າ ຖ້າເຮົາໄດ້ແຊ້ມກັບໄປ ແຕ່ຖ້າບໍ່ໄດ້ກໍບໍ່ໃຫ້ຄິດເສຍໃຈຫຍັງ ເຮົາເຮັດສຸດໆລະ ເດັກນ້ອຍເຮົາເຮັດສຸດໆລະ ໂຄ້ດເຮົາສີ່ຫ້າຄົນກໍມາພ້ອມກັນສຸດລະ. ຂ້າພະເຈົ້າເອງໃນນາມ ວຽງໄຊ ວິໄລກຸນ ໃນນາມປະທານນີ້ ເຮົາກໍສຸດຄວາມສາມາດລະ ແລ້ວພາເດັກນ້ອຍອອກມາຮອດຈຸດນີ້. ຂໍຝາກເຊຍຝາກຊົມ ຂໍຂອບໃຈ. ເຈົ້າເນາະ ອັນນີ້ແມ່ນທ່ານປະທານ ວຽງໄຊ ວິໄລກຸນເນາະ ທີ່ເພິ່ນໄດ້ກ່າວໜ້ອຍໜຶ່ງເນາະ. ເຊິ່ງທ່ານ ວຽງໄຊ ວິໄລກຸນ ເປັນຜູ້ທີ່ວ່ານຳພານ້ອງໆ WAG ນາຄາ ມາແຂ່ງຂັນໃນລາຍການນີ້ ແລະ ໂຄ້ດຫ້າຄົນເນາະ. ສະບາຍດີເນາະທ່ານຜູ້ຊົມອີກເທື່ອໜຶ່ງ 10,000 ກວ່າຄົນເນາະ. ເຊິ່ງລາຍການນີ້ເນາະ ແມ່ນມີຢູ່ 60 ປະເທດທີ່ເຂົ້າຮ່ວມ. ເຊິ່ງລຸ້ນອາຍຸ 13 ປີມີຢູ່ 15 ປະເທດ ແລະ ໃນນັ້ນແມ່ນມີຢູ່ 48 ທີມເນາະ. ໃນນັ້ນແມ່ນ WAG ນາຄາ ໄດ້ເຂົ້າມາຊິງແຊ້ມເນາະ ກັບທີມເຈົ້າພາບຝ່າຍທາງໂປຣຕຸເກດ. ແລະ ລາຍການນີ້ເນາະ ແມ່ນເປັນລາຍການໃຫຍ່ ເຊິ່ງບໍ່ມີເງິນລາງວັນຫຍັງທັງນັ້ນເນາະ ມີແຕ່ຂັນ ແລະ ກະຫຼຽນ ຊື່ສຽງ ແລະ ກຽດສັກສີເນາະ ເພື່ອທີ່ຈະ ຖ້າວ່າ WAG ໄດ້ຊະນະ ໄດ້ເປັນແຊ້ມ ແມ່ນຈະເປັນຄວາມພາກພູມໃຈຂອງປວງຊົນລາວທັງໝົດເນາະ ແລະ ເປັນຄວາມພາກພູມໃຈຂອງນ້ອງໆ WAG ນາຄາ. ຕອນນີ້ແມ່ນເກມກຳລັງຈະເລີ່ມອີກເທື່ອໜຶ່ງເນາະ ລະຫວ່າງ WAG ນາຄາ ພົບກັບທີມເຈົ້າພາບຝ່າຍໂປຣຕຸເກດ. ເບິ່ງກັນວ່າ WAG ນາຄາ ຈະສາມາດເປັນແຊ້ມໄດ້ບໍ່. ຕອນນີ້ແມ່ນ WAG ນາຄາ ຂຶ້ນນຳຢູ່ທີ່ 1 ປະຕູຕໍ່ 0 ເຊິ່ງຕອນນີ້ໂຄ້ດທຸກຄົນເນາະ ກຳລັງກະຕຸ້ນນ້ອງໆ ເພື່ອໃຫ້ມີກຳລັງໃຈສູ້. ອັນນີ້ນ້ອງໆ WAG ກຳລັງລວມທີມເນາະ. WAG ສູ້ໆ ເນາະ. ກັບເຂົ້າມາເຄິ່ງເວລາທີສອງ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 13,000 ກວ່າຄົນເນາະ. ຕອນນີ້ແມ່ນບານໄດ້ເລີ່ມໄປແລ້ວ. ກຳມະການເປົ່າບີດ ຄູ່ຕໍ່ສູ້ເຄຍກັບມາແດນຫຼັງ ກໍຄືຝ່າຍທາງໂປຣຕຸເກດ ອອກໄປທີ່ແບັກຊ້າຍ ລັອກມາລູກນີ້ ກັບຄືນມາທີ່ບານຍັງຢູ່ທີ່ຄິວ ບານຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ບານໄດ້ລູກທຸ່ມ ຫຼືວ່າບານໂຍນຂອງທາງ WAG ຄິວໂຍນຂຶ້ນມາລູກນີ້ ບານຍັງຢູ່ທີ່ຝ່າຍຄູ່ຕໍ່ສູ້ເນາະ ແຝງຍາດໄດ້ບໍ່? ບານຍາວຂຶ້ນມາຕິດຈີໄທເກີ ຈີເຂົ້າໄປລູກນີ້ ໄທເກີ ເອກະລາດວ່າຈັ່ງໃດ? ລັອກເບີໜຶ່ງ ຍິງລູກນີ້ ໂອ້ ໜ້າເສຍດາຍເນາະ. ບານເຈົ້າພາບຫຼິ້ນສັ້ນເນາະ ເຈົ້າພາບວ່າຈັ່ງໃດ ໃຫ້ມາທີ່ແດນກາງ ເຂົ້າໄປທີ່ກອງກາງອີກເທື່ອໜຶ່ງ ແທງໄປລູກນີ້ ບານຢູ່ທີ່ໂອນິວ ເຄຍອອກຂ້າງ ຖືວ່າເປັນລູກທຸ່ມຂອງທາງໂປຣຕຸເກດ. ສະບາຍດີທ່ານຜູ້ຊົມທີ່ເຂົ້າມາຊົມມາເຊຍເນາະ ຂໍກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ. ບານຍັງຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ບານຂັນສີຍາດໄດ້ລູກນີ້ ຂັນສີໂຍກເຂົ້າມາໃຫ້ທີ່ໄທເກີ ໄທເກີ ເອກະລາດ ໜຶ່ງໜຶ່ງລູກນີ້. ໂອ້ ໄທເກີຖືວ່າເສຍບານໄປເນາະ. ບານໄດ້ລູກຕັ້ງແຕ່ຍາວຂຶ້ນມາລູກນີ້ ໂນ ບານຢູ່ທີ່ບອນ ຄູ່ຕໍ່ສູ້ເນາະ ຄູ່ຕໍ່ສູ້ເອົາມາທີ່ແບັກປີກຂວາ ເປັນບານອອກຂ້າງ ຝ່າຍທາງ WAG ໄດ້ບານລູກທຸ່ມລູກນີ້ ທາງບອນເນາະ ບອນທຸ່ມໄປໃຫ້ໄປທີ່ແຟງ ບານບໍ່ຟາວເນາະ ກຳມະການວ່າບໍ່ຟາວ ບານລູກນີ້ຍັງຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ບານຍາວຂຶ້ນໄປ ໂອນິວເຄຍອອກຂ້າງໄປເນາະ. ໂອ້ ບານຫຼິ້ນແລ້ວເນາະ ຖືວ່າ WAG ໄດ້ບານທຸ່ມອີກເທື່ອໜຶ່ງ. ຄິວທຸ່ມເຂົ້າໄປໃຫ້ໄປທີ່ ບານຂັນສີຕັດໄລ່ລູກນີ້ ຈີ້ເຂົ້າໄປໃຫ້ໄປທີ່ໄທເກີ ໄທເກີລັອກອີກບາດໜຶ່ງ ຍິງລູກນີ້ເປັນປະຕູ ໂກ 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 ຂຶ້ນນຳ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ໂດຍໄທເກີ ເອກະລາດ ວິໄລກຸນ ໝາຍເລກ 7. ຖືວ່າ WAG ຍິງນຳຂຶ້ນມາອີກແລ້ວ ຈະເຫັນໄຊຊະນະອີກແລ້ວເນາະ. ຕອນນີ້ແມ່ນຂຶ້ນນຳໄປແລ້ວ 2 ປະຕູຕໍ່ 0 ໂດຍໝາຍເລກ 7 ກໍຄືເອກະລາດ ວິໄລກຸນ ຫຼືວ່າໄທເກີ ນຳເບີ 7 ເນາະ ນຳເບີ 7. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0. ບານຢູ່ທີ່ເຈົ້າພາບ. ບໍ່ຖອຍ. ຊ້າໆ ໂນ ຊ້າເດ້ ຈູໄລ ຈູໄລ ໂນ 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 ຕອນນີ້ແມ່ນ WAG ຂຶ້ນນຳແລ້ວ 2 ປະຕູຕໍ່ 0 ເນາະ. ບານຍັງຢູ່ທີ່ໄທເກີ ເອກະລາດຖືກອງຫຼັງຍາວຂຶ້ນມາລູກນີ້ ບອຍເກັບໄດ້ ບອຍໃຫ້ໄປທີ່ແຟງ ໜຶ່ງສອງ ການບານຍັງທີ່ບອຍອີກເທື່ອໜຶ່ງ ຍາວອອກໄປທີ່ເບຍເນາະ ເບຍແນມລູກນີ້ ເປັນຈັ່ງໃດ ເບິ່ງໂມໄດ້ບໍ່? ໃຫ້ມາທີ່ຂັນສີ ຂັນສີຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູ. ບານຜູ້ຮັກສາປະຕູຫຼິ້ນສັ້ນ ລູກນີ້ ຍັດໄດ້ບໍ່? ຍັງບໍ່ໄດ້ເນາະ. ບານຍັງຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ຄູ່ຕໍ່ສູ້ວ່າຈັ່ງໃດ? ລູກນີ້ຕັດເຂົ້າມາໃນ ບໍ່ຟາວເນາະ. ບານຍັງຢູ່ທີ່ບອຍ ຕັດໄດ້ໃຫ້ໄປທີ່ ແຝງກັບມາທີ່ຂັນສີ ຂັນສີລ້ຽງວິດ ລູກນີ້ແທງມາທີ່ໄທເກີອີກເທື່ອໜຶ່ງ ໄທເກີໂຍກລູກນີ້ ໂອ້ ບານຫຼຸດຕີນອອກໄປເນາະ. ບານຢູ່ທີ່ບອນ ບອນລ້ຽງເຂົ້າໄປລູກນີ້ ວິດບໍ່? ບອນຍັງຍາດ ບານບໍ່ໄດ້ ບານຢູ່ທີ່ຄູ່ຕໍ່ສູ້ເນາະ ໃຫ້ມາທີ່ແດນກອງໜ້າເນາະ ກອງໜ້າດຶງບັດໜຶ່ງ ກຳມະການວ່າເປັນບານຟາວເນາະ ໂດຍໂນໝາຍເລກ 4 ເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ 12,500 ກວ່າຄົນເນາະ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0. ບານຢູ່ທີ່ໂນ ຍາດໄດ້ລູກນີ້ ໂນແນມເບິ່ງໝູ່ ໃຫ້ໄປທີ່ບອຍ ບອຍຍົກຂ້າມຫົວລູກນີ້ ໂອ້ ຄູ່ຕໍ່ສູ້ຈັບໄປໄດ້ເນາະ ໂດຍໂກກີເປີໃຫ້ຫຼິ້ນສັ້ນລູກນີ້. ບານຢູ່ທີ່ກິວ ຕັດບານໄດ້ ຄູ່ຕໍ່ສູ້ຕັດໄດ້ອີກເທື່ອໜຶ່ງ. ບານຍັງຢູ່ທີ່ຄູ່ຕໍ່ສູ້ລູກນີ້ ວ່າຈັ່ງໃດ? ໂນເຄຍອອກ ໂນເຄຍອອກຂ້າງ ລູກນີ້ຖືວ່າເປັນລູກເຕະມຸມຂອງທາງຄູ່ຕໍ່ສູ້ເນາະ ກໍຄືຝ່າຍທາງເຈົ້າພາບໂປຣຕຸເກດ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ ຖ້າຂ້າພະເຈົ້າພາກຜິດປະການໃດກໍຂໍໂທດຂໍອະໄພໄວ້ເດີ. ຕອນນີ້ແມ່ນເກມກຳລັງ ຄູ່ຕໍ່ສູ້ໄດ້ລູກເຕະມຸມ ເປີດເຂົ້າໄປລູກນີ້ ບານຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ຂັນສີຈັບບານໄດ້ໃຫ້ໄປທີ່ໂອນິວ ໂອນິວໃຫ້ໄປທີ່ເບຍ ກັບມາທີ່ໂອນິວອີກຄັ້ງ. ລູກນີ້ໂອນິວ ຂັນສີຍົກຂຶ້ນມາລູກນີ້ ຕິດຫົວຄູ່ຕໍ່ສູ້ເນາະ. ກຳມະການວ່າເປັນບານລ້ຳໜ້າເນາະ ຫຼືວ່າອອຟໄຊ. ບານຄູ່ຕໍ່ສູ້ຫຼິ້ນສັ້ນລູກນີ້ ເປັນບານຟາວໂດຍເຊວໝາຍເລກ 11 ເນາະ. ຕອນນີ້ແມ່ນຝ່າຍທາງຄູ່ຕໍ່ສູ້ໄດ້ລູກຟຣີຄິກ ຈາກໄລຍະ 40 ກວ່າແມັດເນາະ. ມາເບິ່ງກັນວ່າ WAG ຈະສາມາດປ້ອງກັນປະຕູໄດ້ບໍ່? ເລັກ ລະວັງເລັກ ຍິງເຂົ້າໄປລູກນີ້ ອາເລັກ ໂອ້ ບານຕຳຄານເນາະ. ຖືວ່າອັນຕະລາຍລູກນີ້. ຕອນນີ້ແມ່ນຄູ່ຕໍ່ສູ້ກຳລັງຈະປ່ຽນໂຕເນາະ ອີກເທື່ອໜຶ່ງສອງຄົນເນາະ. ລາຍການນີ້ແມ່ນສາມາດປ່ຽນໂຕໄດ້ຕະຫຼອດເນາະ ເຂົ້າອອກໄດ້ເນາະ. ບານຍັງຢູ່ທີ່ ໂອ້ ກຳມະການວ່າ ໂນເຕະຕິດກຳມະການເນາະລູກນີ້. ແຝງຍາວຂຶ້ນໄປລູກນີ້ ເຊວເກັບໄດ້ລູກນີ້ ວ່າຈັ່ງໃດ? ມາຢູ່ທີ່ຄູ່ຕໍ່ສູ້ ຄູ່ຕໍ່ສູ້ແປ້ນເອົາໄປທີ່ປີກຂວາ ລູກນີ້ຖືກເຄຍໄດ້ບໍ່? ບານຍັງຢູ່ທີ່ຄິວ ຄິວລູກນີ້ໃຫ້ມາທີ່ແຝງ ແຝງໃຫ້ບໍ່ໄດ້ເນາະ ຖືກຄູ່ຕໍ່ສູ້ຕັດອອກໄປ ບານແທງເຂົ້າໄປ ບານບອຍຕັດໄດ້ຄືນອີກເທື່ອໜຶ່ງ ບອຍແທງໃຫ້ໄປເຈເບຍ ເຊວເນາະ. ເບຍນຳລູກນີ້ ບານຍິງທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ຄູ່ຕໍ່ສູ້ປ່ຽນອອກມາ ຖືກບອນຕັດໄດ້ລູກນີ້ ສວຍງາມເນາະ. ບອນໃຫ້ໄປທີ່ຂັນສີ ຂັນສີບັງລູກນີ້ ກຳມະການວ່າບໍ່ຟາວເນາະ. ບານຄູ່ຕໍ່ສູ້ຍາດໄດ້ ເປັນບານຟາວເນາະ. ບານຄູ່ຕໍ່ສູ້ຫຼິ້ນໄວລູກນີ້ ອາເລັກເຄຍອອກຂ້າງ ເອົາ ຖືວ່າອາເລັກຊ່ອຍໄດ້ດີເນາະລູກນີ້ ອັນຕະລາຍຫຼາຍເນາະ. ບານຄູ່ຕໍ່ສູ້ຍັງເປັນລູກທຸ່ມ ບານຄູ່ຕໍ່ສູ້ໄດ້ທຸ່ມ ທຸ່ມເຂົ້າໄປລູກນີ້ ແລນກູຕູຊູ ເຄຍອອກຫຼັງໄປເນາະ ຖືວ່າ WAG ໄດ້ລູກຕັ້ງເຕະຂຶ້ນເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 14,000 ກວ່າຄົນ ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ໂດຍໝາຍເລກ 11 ເຊວ ແລະກັບໝາຍເລກ 7 ໄທເກີ ຫຼືວ່າເອກະລາດເນາະ. ບານຕອນນີ້ WAG ຍາວຂຶ້ນມາ ກູຕູຊູເກັບບານໄດ້ ບານຢູ່ທີ່ແຟງ ໃຫ້ມາທີ່ບອຍ ບອນລູກນີ້ທັນບໍ່? ບອນຍັງທັນຢູ່ເນາະ ເບິ່ງກັນວ່າບອນຈະເປີດໃຫ້ໝູ່ໄດ້ບໍ່? ບອນເປີດເຂົ້າໄປລູກນີ້ ໂອ້ ບານຢູ່ທີ່ເບຍ ເກັບໄດ້ຢູ່ ເບຍໄຫຼກັບມາຢູ່ທີ່ຄັນສີ ລູກນີ້ຍິງເຂົ້າໄປ ໂອ້ ຂ້າມຄານເນາະລູກນີ້ ຖືວ່າເປັນລູກຕັ້ງເຕະຂອງກູຕູຊູຫຼິ້ນສັ້ນໄວ້ເນາະ. ບານຢູ່ທີ່ຄັນສີອີກເທື່ອໜຶ່ງ ຄັນສີໃຫ້ໄປທີ່ໄທເກີ ບານທີ່ບອນ ບອນຍັງເກັບບານໄດ້ ບອນແທງໃຫ້ໄປທີ່ແຟງ ແຟງລູກນີ້ຖືກກູຕູຊູ ບອນຢູ່ທີ່ບອນ ແຟງອີກເທື່ອໜຶ່ງ ແຟງຫຼອກໄດ້ ແຟງໃຫ້ກັບມາທີ່ໄທເກີ ເອກະລາດເນາະ ເບີ 7 ກັບຄືນມາຢູ່ທີ່ໂນເບີ 4 ກັບຄືນໄປທີ່ອາເລັກເບີ 1 ໂກກີເປີເນາະ ອາເລັກກັບຄືນໄປທີ່ໂນ ຕອນນີ້ WAG ກຳລັງຄອງບານຢູ່ເນາະ ໃຫ້ມາທີ່ບອຍ ບອຍໃຫ້ມາທີ່ແຟງ ແຟງແທງໃຫ້ໄປທີ່ບອນລູກນີ້ ບອນຄອດລູກນີ້ຕິດບລັອກ ຖືກກູຕູຊູເຕະອອກຂ້າງເນາະ ຖືວ່າເປັນບານທຸ່ມ. ສະຫວັດດີທ່ານຜູ້ຊົມ 14,200 ກວ່າຄົນເນາະ ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ຕອນນີ້ບານໄດ້ທຸ່ມ ແຟງເນາະ ແຟງໄດ້ບານລູກນີ້ ຍາວຂຶ້ນມາ ປ່ຽນແດນກາງເນາະ ກັບໄປທີ່ໂອນິວ ໂອນິວງາດລູກນີ້ໃຫ້ໄປທີ່ຄິວ ຄິວແນວເມືອງໂມຍົກຂຶ້ນມາລູກນີ້ ບານປິດມາເນາະ ໂອ້ ຖືກກູຕູຊູເຄຍບານ ຄັນສີຍັງເກັບບານໄດ້ ຍິງໄປລູກນີ້ຕິດບລັອກ ບານແຟງເກັບບານໄດ້ ແຟງຫຼອກບານໜຶ່ງ ຍິງອີກ ຕິດບລັອກອີກບານໜຶ່ງເນາະ ບານເຂົ້າມືຜູ້ຮັກສາປະຕູຂອງກູຕູຊູເນາະ ບານກູຕູຊູຫຼິ້ນໄວເນາະ ຍາວຂຶ້ນມາລູກນີ້ ບານທີ່ໂນ ໂອນິວ ໂອນິວເກັບບານໄດ້ ສາດຂຶ້ນມາ ບານທີ່ກູຕູຊູອີກເທື່ອໜຶ່ງ ກູຕູຊູຍິງໄກລູກນີ້ ໂອ້ ຖືວ່າເປັນລູກອອກຂ້າງໄປເນາະ ເປັນລູກຕັ້ງເຕະຂອງທາງ WAG. ບານ WAG ໂກກີເປີຍາວຂຶ້ນມາ ບານຢູ່ທີ່ກູຕູຊູ ແທງໄປທີ່ປີກຊ້າຍ ຍິງລູກນີ້ ຖືວ່າອອກຂ້າງໄປເນາະ. ສະຫວັດດີທ່ານຜູ້ຊົມ 14,600 ກວ່າຄົນ ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ບານຍັງຢູ່ທີ່ບອນ ໂອ້ ຖືວ່າເປັນບານຟາວເນາະ. ບານໄດ້ລູກຟຣີຄິກຈາກແດນຫຼັງ ບອນຍາວຂຶ້ນມາໃຫ້ມາທີ່ໄທເກີ ໄທເກີວ່າຈັ່ງໃດ ດວນ 1-1 ລູກນີ້ ໄທເກີສັບຂາຫຼອກເປີດເຂົ້າໄປລູກນີ້ ຕິດບລັອກເນາະ ຖືກກູຕູຊູເຄຍອອກມາ ເຄຍອີກເທື່ອໜຶ່ງ ບານຢູ່ທີ່ນີໂນ ເຊັດໃໝ່ ຕັ້ງໃໝ່ໄປທີ່ອາເລັກ ອາເລັກຍາວຂຶ້ນໄປ ບານ WAG ເກັບໄດ້ໂດຍເບຍ ເບຍໃຫ້ໄປທີ່ຄິວ ຄິວຍົກຂຶ້ນມາລູກນີ້ທີ່ເຊວ ເຊວລູກນີ້ຈັບບານໄດ້ ຍິງໄປລູກນີ້ ໂອ້ ກຳມະການວ່າເປັນບານລ້ຳໜ້າເນາະ ໜ້າເສຍດາຍເນາະ. ຕອນນີ້ແມ່ນສະກໍນຳຍັງບໍ່ຫ່າງເນາະ 2-0 ຍັງບໍ່ຫ່າງເນາະ. ບານຢູ່ທີ່ກູຕູຊູ ບານຢູ່ທີ່ຄິວ ເຄຍອອກຂ້າງເນາະ ຖືວ່າເປັນແບັກຂວາທີ່ວ່າດີຄົນໜຶ່ງເນາະ. ບານກຳມະການບໍ່ວ່າຫຍັງເນາະ ຖືກເຄຍອອກມາ. ບານຢູ່ທີ່ຊຽວ ດີດມາລູກນີ້ ບານຢູ່ທີ່ໄທເກີ ເອກະລາດ ເອກະລາດວ່າຈັ່ງໃດລູກນີ້ ຕົບແລ່ນລູກນີ້ 1-1 ຕົບເຂົ້າໄປອີກ ລອງອີກບາດໜຶ່ງ ໃຫ້ມາທີ່ບອຍ ບອຍລູກນີ້ກັບໄປທີ່ຄັນແຟງ ແຟງໄປທີ່ຄັນສີ ຄັນສີຫຼິ້ນໜຶ່ງສອງກັບແຟງ ປ່ຽນອອກໄປທີ່ຄິວ ຄິວວ່າຈັ່ງໃດລູກນີ້ ຄິວຍາວຂຶ້ນມາ ໂອ້ ບໍ່ຜ່ານຄູ່ຕໍ່ສູ້ເນາະ ຄິວຍັງຕັດໄດ້ອີກບາດໜຶ່ງ ຄິວໃຫ້ໄປທີ່ເບຍ ເບຍແນມເບິ່ງໝູ່ລູກນີ້ ຕົບໄປລູກນີ້ ຂອດເຂົ້າມາລູກນີ້ສວຍງາມ ບານຢູ່ທີ່ ໂອ້ ຖືວ່າບໍ່ໄດ້ເນາະ ບານຢູ່ທີ່ບອນ ບອນລອງບານດຶງໃຫ້ໄປທີ່ໄທເກີ ຖືວ່າ WAG ຍັງຄອງບານຢູ່ເນາະ ບານຢູ່ທີ່ໂນ ໂນໄປທີ່ ອອກໄປທີ່ແຟງ ແຟງຈີ້ເຂົ້າໄປ ໂອ້ ສົ່ງໄປລູກນີ້ບໍ່ເຂົ້າໃຈກັນເນາະ ຖືວ່າເປັນບານເປັນລູກຕັ້ງເຕະຂອງທາງຄູ່ຕໍ່ສູ້. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນ WAG ຂຶ້ນນຳຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 11 ເຊວ ແລະ ໝາຍເລກ 7 ໄທເກີ ຫຼືວ່າເອກະລາດເນາະ. ຕອນນີ້ແມ່ນທາງຄູ່ຕໍ່ສູ້ກຳລັງຈະປ່ຽນໂຕອີກເນາະ ສອງຄົນລົງໄປອີກ ເຊິ່ງລາຍການນີ້ແມ່ນສາມາດປ່ຽນເຂົ້າປ່ຽນອອກໄດ້ຕະຫຼອດ. ກັບໂກກີເປີຍາວຂຶ້ນມາລູກນີ້ ບານຕິດໂນ ເຄຍລູກນີ້ ຖືກຄູ່ຕໍ່ສູ້ຍົກຂ້າມຫົວລູກນີ້ ວ່າຈະບອນຈະໄດ້ ເຄຍອອກຂ້າງໄດ້ເປັນທີ່ຮຽບຮ້ອຍເນາະ. ບານຄູ່ຕໍ່ສູ້ໄດ້ບານທຸ່ມ ປິ່ນໄວ້ເນາະ ບານທຸ່ມອີກເທື່ອໜຶ່ງ. ຄູ່ຕໍ່ສູ້ຫຼິ້ນໄວລູກນີ້ ໂນ ບັງລູກນີ້ ໂອ້ ກຳມະການວ່າເປັນບານບໍ່ຟາວເນາະ ຖືວ່າບານໄດ້ລູກຄໍເນີຄິກເນາະ. ມາລຸ້ນກັນວ່າ WAG ຈະສາມາດປ້ອງກັນປະຕູໄດ້ບໍ່ ເພື່ອຈະຮັກສາປະຕູ 2 ຕໍ່ 0 ໄວ້ຄືເກົ່າເນາະ. ລະວັງເດີ ລະວັງເດີບອຍ. ຕອນນີ້ແມ່ນຄູ່ຕໍ່ສູ້ຍາວຂຶ້ນໄປລູກນີ້ ເຂົ້າມືຜູ້ຮັກສາປະຕູອາເລັກ ແນມໄກລູກນີ້ ຍາວຂຶ້ນໃຫ້ໄປທີ່ເຊວ ເຊວຈັບບານໄດ້ ຕົບໄປລູກນີ້ ທັນບໍ່? ຍັງບໍ່ທັນເນາະ ຄູ່ຕໍ່ສູ້ລັອກບາດໜຶ່ງ ໃຫ້ມາທີ່ແດນກາງ ແດນກາງຈີ້ຂຶ້ນໄປລູກນີ້ ອອກມາທີ່ດ້ານຂ້າງ ປີກຂວາໂຍກບາດໜຶ່ງ ກັບຄືນໄປທີ່ແດນກາງ ຖືກ ເບຍຈັບບານໄດ້ ໃຫ້ມາທີ່ຄານສີ ຄານສີຕັ້ງໃໝ່ເນາະ ກັບຄືນໄປທີ່ຄິວ ຄິວໃຫ້ໄປທີ່ເບຍ ເບຍໃຫ້ມາທີ່ ແທງລູກນີ້ ບານຍັງຢູ່ທີ່ເຊວ ເຊວຕົບອີກບາດໜຶ່ງ ໂອ້ ໜ້າເສຍດາຍເນາະ ບໍ່ຄອດເນາະ ລູກນີ້ຖືວ່າອອກຫຼັງໄປ ບານເປັນລູກຕັ້ງເຕະຂອງທາງເຈົ້າພາບເນາະ ເຈົ້າພາບຫຼິ້ນໄວລູກນີ້ ບານທີ່ແຟງ ຕັດໄດ້ບໍ່? ຍັງບໍ່ໄດ້ເນາະ ບານໂຍນຂຶ້ນໄປ ຖືວ່າບານເປັນອອກຂ້າງໄປເນາະ. ສະບາຍດີທ່ານຜູ້ຊົມເນາະ ອີກເທື່ອໜຶ່ງ 15,000 ກວ່າຄົນ ຂອບໃຈທີ່ເຂົ້າມາຊົມມາເຊຍເນາະ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ຂໍໃຫ້ກົດໄລກົດແຊອອກໄປ. ບານຢູ່ທີ່ບອຍ ຍົກຂ້າມມາລູກນີ້ ໃຫ້ທີ່ບອນ ບອນທັນຢູ່ ບອນໂຍນເຂົ້າໄປລູກນີ້ ບານຕິດຫົວໄທເກີ ບານໄທເກີຍັງໄດ້ຢູ່ ໄທເກີຕັດລູກນີ້ ຍິງ ຕິດບລັອກເນາະ ບານສູ້ເຄຍອອກມາ ຕິດທີ່ໂນ ບານຍັງຢູ່ທີ່ບອຍອີກເທື່ອໜຶ່ງ ບອຍລູກນີ້ຜ່ານບໍ່? ຖືວ່າເປັນບານຟາວ ຖືກຄູ່ຕໍ່ສູ້ດຶງເນາະ. ຕອນນີ້ແມ່ນທາງຄູ່ຕໍ່ສູ້ຈະປ່ຽນໂຕອີກສອງຄົນເນາະ. ຕອນນີ້ແມ່ນເວລາໃກ້ຈະຈໍ່ຈະໝົດແລ້ວເນາະ. ມາລຸ້ນກັນວ່າ WAG ຈະສາມາດຄວ້າແຊ້ມໄປໄດ້ບໍ່? ຕອນນີ້ແມ່ນບານໄດ້ຟາວຈາກແດນຂ້າງເນາະ. ຄົນທີ່ຈະເປີດເຂົ້າໄປກໍຄືບອນ ໝາຍເລກ 9. ບອນຍ່ອງເປີດເຂົ້າໄປລູກນີ້ ຄັນສີເກັບບານໄດ້ ຍິງ ຕິດບລັອກເນາະ ຄັນສີເກັບບານໄດ້ອີກເທື່ອໜຶ່ງ ປ່ຽນມາທີ່ໂນ ໂນກັບໄປທີ່ໂອນິວ ໂອນິວໃຫ້ໄປທີ່ຄັນສີ ຄັນສີປ່ຽນມາທີ່ໂນ ໂນຈັບບານລົງລູກນີ້ ລົງໄປທີ່ໂອນິວອີກເທື່ອໜຶ່ງ ຖືກຄູ່ຕໍ່ສູ້ບີບເນາະ. ຕອນນີ້ໂອນິວໄດ້ຍົກຂຶ້ນໄປໃຫ້ໄປທີ່ເບຍ ເບຍພັກກັບໄປທີ່ຄັນສີ ແທງໃຫ້ໄປທີ່ເບຍ ເບຍຄອດເຂົ້າມາລູກນີ້ ຕິດຄູ່ຕໍ່ສູ້ອອກຫຼັງໄປ ຖືວ່າ WAG ໄດ້ລູກເຕະມຸມ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 15,500 ກວ່າຄົນ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ໂດຍໝາຍເລກ 11 ເຊວ ແລະ ໝາຍເລກ 7 ເທເກີ ຫຼືວ່າເອກະລາດເນາະ ວິໄລກຸນ. ເຊິ່ງລາຍການນີ້ແມ່ນສອງອ້າຍນ້ອງໄດ້ມາຫຼິ້ນຮ່ວມກັນເນາະ ກໍຄືເບວເກດ ແລະ ໄທເກີ ຫຼືວ່າເອກະລາດ ແລະ ອະນຸສັກ ວິໄລກຸນເນາະ. ຕອນນີ້ແມ່ນຝ່າຍທາງບອນໄດ້ເປີດເຂົ້າມາລູກນີ້ ຕິດຄູ່ຕໍ່ສູ້ເນາະ ເບຍມົງອອກໄປທີ່ບອນ ຍອກເຂົ້າມາອີກບາດໜຶ່ງ ເຂົ້າມືຜູ້ຮັກສາປະຕູເນາະ. ຜູ້ຮັກສາປະຕູວ່າຈັ່ງໃດ ແນມລູກນີ້ຍາວຂຶ້ນໄປ ບານຢູ່ທີ່ໂອນິວເຄຍ ບານຍັງບໍ່ຜ່ານເນາະ ຍັງຢູ່ທີ່ບອຍ ຕັດໄດ້ລູກນີ້ ບອຍລັອກບາດໜຶ່ງ ລັອກສວຍເນາະ ຖືວ່າກັບໃຫ້ທີ່ແຟງ ແຟງປ້ຳບານລູກນີ້ທັນບໍ່? ກຳມະການວ່າບໍ່ຟາວເນາະ ບານຫຼິ້ນຕໍ່ເນາະ. ຄັນສີຜ່ານໄປທີ່ເບຍ ເບຍລູກນີ້ຜ່ານມາໃຫ້ທີ່ເຊວ ເຊວດີດຂ້າມຫົວລູກນີ້ໄດ້ບໍ່? ຍັງບໍ່ໄດ້ ເສຍໃຫ້ຄູ່ຕໍ່ສູ້ເນາະ. ບານຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ບານຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ຖືກບີບ ສາມຄົນເນາະ ຄູ່ຕໍ່ສູ້ແກະອອກໄດ້. ຈ່າຍບານລູກນີ້ ຄັນສີ ຄັນສີຍາດບານໄດ້ໃຫ້ມາທີ່ບອຍ ບອຍອອກມາທີ່ໄທເກີ ເອກະລາດ ໄທເກີໃຫ້ໄປທີ່ແຟງ ແຟງດີດໃຫ້ໄປທີ່ບອນ ເບິ່ງກັນວ່າບອນຈະຄອດ ຄອດເຂົ້າໄປລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູເນາະ. ບານຢູ່ທີ່ຄູ່ຕໍ່ສູ້ແດນກາງລູກນີ້ ຍາວຂຶ້ນມາທີ່ປີກຂວາ ພັກເອິກລູກນີ້ ຖືວ່າອອກຂ້າງເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 15,800 ກວ່າຄົນ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0. ບານ WAG ຍັງຄອງຢູ່. ໂອນິວໃຫ້ມາທີ່ໂນ ໂນໃຫ້ມາທີ່ບອຍ ບອຍມາທີ່ບອນ ບອນແທງໃຫ້ໄປທີ່ເຊວ ໄທເກີເນາະ ແທງໄປທີ່ໄທເກີ ໄທເກີວານຜ່ານບໍ່? ຍັງບໍ່ຜ່ານຄູ່ຕໍ່ສູ້ ຖືວ່າກຳມະການວ່າເປັນລູກເຕະມຸມເນາະ. ມາລຸ້ນກັນວ່າ WAG ຈະສາມາດຍິງຂຶ້ນນຳອີກໄດ້ບໍ່? ຄົນທີ່ເປີດມຸມລູກນີ້ແມ່ນໄທເກີ ຫຼືວ່າເອກະລາດເນາະ. ເປີດເຂົ້າໄປເລິກເດ້ ຕິດຄູ່ຕໍ່ສູ້ມຸງອອກມາ. ບອນຍັງຢູ່ທີ່ບອນ ບອນໃຫ້ມາທີ່ໂນ ໂນວ່າຈັ່ງໃດ ລ້ຽງກັບໄປຄືນ ຕັ້ງໃໝ່ໃຫ້ໄປທີ່ອາເລັກເນາະ. ບານອາເລັກກັບມາໃຫ້ໂນອີກເທື່ອໜຶ່ງ ໂນປ່ຽນໄປຫາອາເລັກອີກຄັ້ງໜຶ່ງເນາະ. ອາເລັກຍາວຂຶ້ນໄປ ຄູ່ຕໍ່ສູ້ເກັບບານໄດ້ ເປັນບານຟາວ. ຕອນນີ້ແມ່ນຄູ່ຕໍ່ສູ້ຫຼິ້ນໄວເນາະ. ບານຢູ່ທີ່ຄູ່ຕໍ່ສູ້ລູກນີ້ ເບິ່ງວ່າ WAG ຈະສາມາດປ້ອງກັນໄດ້ບໍ່? ບານຢູ່ທີ່ປີກຂວາ ໃຫ້ມາທີ່ແບັກຂວາ ລູກນີ້ຄອດເຂົ້າໄປຕິດບລັອກອີກເທື່ອໜຶ່ງ. ຟາວບໍ່ຟາວ ໂນຟາວ. ຄອດເຂົ້າໄປລູກນີ້ ເຂົ້າມືຜູ້ຮັກສາປະຕູ ອາເລັກເນາະ ຖືວ່າຮັບຢ່າງງ່າຍດາຍເນາະ. ອາເລັກໄດ້ບານລູກນີ້ ແນມເບິ່ງໝູ່ ໂຍນມາໃຫ້ໄທເກີ ໄທເກີວ່າຈັ່ງໃດ ໄທເກີໜຶ່ງໜຶ່ງ ດວນໜຶ່ງໜຶ່ງລູກນີ້ ໂຍກລູກນີ້ ໃຫ້ໄປທີ່ແຟງ ແຟງຄອດເຂົ້າໄປ. ໂອ້ ບານເຂົ້າມືຜູ້ຮັກສາປະຕູ ຫຼິ້ນໄວເນາະລູກນີ້. ຫົວ ບານຢູ່ທີ່ປີກຊ້າຍ ຖືກຄິວຍາດໄດ້ ໃຫ້ໄປທີ່ເບຍ. ເບຍແນມເບິ່ງໝູ່ລູກນີ້ ໃຫ້ມາທີ່ບອຍ ບອຍພິກມາລູກນີ້ ແທງມາທີ່ໄທເກີ. ບໍ່ໄດ້ເນາະ ຖືວ່າຄູ່ຕໍ່ສູ້ຕັດໄປ. ບານຍັງຢູ່ທີ່ຄູ່ຕໍ່ສູ້ເນາະ ປັນຄູ່ຕໍ່ສູ້ອີກໜຶ່ງ ຍາວຂຶ້ນໄປລູກນີ້ ຕິດຫົວໂອນິວ. ບານຢູ່ທີ່ຄູ່ຕໍ່ສູ້ ປີກຂວາລູກນີ້ວ່າຈັ່ງໃດ ຄອດເຂົ້າໄປລູກນີ້ ໂອນິວເຄຍ. ກຳມະການວ່າເປັນບານອອບໄຊເນາະ. ຕອນນີ້ແມ່ນຈະໄດ້ປ່ຽນໂຕ ກໍຄືເອົາເຊວອອກເນາະ ໄດ້ຮັບອາການບາດເຈັບ ເອົາເບວເກດລົງໄປ ອະນຸສັກ ວິໄລກຸນ. ບານຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ບານຢູ່ທີ່ເບຍ ເບຍໃຫ້ໄປທີ່ຄານສີ ຄານສີໂຍນມາທີ່ໄທເກີ ເອກະລາດເນາະ ລູກນີ້ດວນກັນ 1-1 ຕົບໄປລູກນີ້ ຫວຽດຢູ່ ໄທເກີວ່າຈັ່ງໃດ ລອກອີກບາດໜຶ່ງ ຍິງ ໂອ້ ໜ້າເສຍດາຍເນາະ ຖືວ່າກຳມະການເປົ່າຫວີດຈົບລົງໄປແລ້ວ WG ເປັນແຊ້ມ WG ຊະນະທີມເຈົ້າພາບຂຶ້ນໄປຢູ່ທີ່ 2 ປະຕູຕໍ່ 0. ຖືວ່າເກມຈົບລົງໄປແລ້ວເນາະ ຕອນນີ້ແມ່ນສະພາບບັນຍາກາດກໍຄືນ້ອງໆດີໃຈເນາະ ທີ່ໄດ້ສູ້ມາເຖິງຈຸດນີ້ຈົນເປັນແຊ້ມເນາະ ເຊັ່ນດຽວກັນກັບທ່ານປະທານກໍຄືທ່ານ ວຽງໄຊ ວິລະກຸນ ນຳໂດຍທ່ານ ວຽງໄຊ ວິລະກຸນເນາະ. ຖືວ່າສຸດຍອດເນາະ ນ້ອງໆສູ້ໆ ສູ້ໄດ້ຈົນເຖິງຈຸດນີ້ ຖືວ່າບໍ່ແມ່ນເລື່ອງງ່າຍເນາະ. ນ້ອງໆດີໃຈ ເບິ່ງສະພາບເນາະ ຕອນນີ້ແມ່ນ ຂອບໃຈທ່ານຜູ້ຊົມເນາະ ຂອບໃຈທ່ານຜູ້ຊົມແຟນບານທຸກທ່ານທີ່ເຂົ້າມາຊົມມາເຊຍ 16,300 ຄົນເນາະ. ຕອນນີ້ແມ່ນ WAG ຫຼືວ່ານ້ອງໆ ນີ້ແມ່ນທ່ານ ວຽງໄຊ ວິລະກຸນເນາະ. ຕອນນີ້ແມ່ນນ້ອງໆດີໃຈເນາະ ທີ່ໄດ້ເປັນແຊ້ມເນາະ ໜຶ່ງດຽວຈາກລາວເນາະ ທີ່ສາມາດເປັນແຊ້ມໄດ້ຈາກຕ່າງແດນເນາະ ກໍຄືຈາກຢູໂຣບ ທີ່ປະເທດໂປຣຕຸເກດ ເຊິ່ງແຂ່ງຂັນລາຍການໄອເບີດຄັບເນາະ. ຖືວ່ານ້ອງໆສູ້ສຸດຍອດເນາະ ເຕັມທີ່. ນີ້ແມ່ນທ່ານ ວຽງໄຊເນາະ ແລະ ນ້ອງໆເນາະ ໂອ້ ນ້ອງໆດີໃຈເຕັມທີ່ເນາະ ພ້ອມກັບນັກເຕະທີ່ຢູ່ໂປຣຕຸເກດເນາະ ທີ່ທາງລາຍການຈັດໃຫ້ ເພື່ອໃຫ້ຄົບ 15 ທີມ ເພື່ອໃຫ້ໄດ້ເຂົ້າແຂ່ງຂັນໃນລາຍການເນາະ. ເຊິ່ງນ້ອງໆ WG ເດີນທາງມາຈາກປະເທດລາວແມ່ນ 12 ຄົນເນາະ ພ້ອມດ້ວຍໂຄ້ດຫ້າຄົນ ແລະກໍການນຳອີກກໍຄືທ່ານ ວຽງໄຊ ພ້ອມດ້ວຍເມຍຂອງເພິ່ນເນາະ. ຕອນນີ້ແມ່ນຈົບລົງເປັນທີ່ຮຽບຮ້ອຍ ເຮົາຈະໄປສຳພາດນ້ອງໆນັກກິລາ ແລະ ເຮົາຈະໄປເບິ່ງບັນຍາກາດເນາະ. ນີ້ແມ່ນນ້ອງໆເນາະ. ຕອນນີ້ແມ່ນເຂົາຈະເລີ່ມແຂ່ງຂັນເລື່ອງໜຶ່ງເນາະ. ສະບາຍດີທ່ານຜູ້ຊົມທີ່ຍັງຊົມຍັງເຊຍຢູ່ເນາະ. ຕອນນີ້ແມ່ນເຮົາຈະໄດ້ມາເບິ່ງການສຳພາດເນາະ ທ່ານປະທານ ວຽງໄຊ ວິລະກຸນເນາະ ທີ່ໄດ້ຖືກສຳພາດໂດຍລາຍການເນາະ. ເລັດແລ້ວ ພວກເຮົາເຮັດສຳເລັດແລ້ວ ລາວ ສູ້ໆ. ຖືວ່າເປັນຄວາມພາກພູມໃຈອີກໜຶ່ງລາຍການເນາະ ເປັນລາຍການທີ່ຄັ້ງແລກທີ່ WAG ອອກມາຄວ້າແຊ້ມໃນຕ່າງແດນເນາະ. ສະຫວັດດີທ່ານຜູ້ຊົມທີ່ຍັງຊົມຍັງເຊຍຢູ່ເນາະ. ຕອນນີ້ແມ່ນແຂ່ງຂັນໄດ້ຈົບລົງໄປແລ້ວ ລະຫວ່າງຄູ່ຊິງຊະນະເລີດ ໂດຍທາງ WAG ຊະນະເຈົ້າພາບຈາກໂປຣຕຸເກດໄປຢູ່ທີ່ 2 ປະຕູຕໍ່ 0. ສະຫວັດດີທ່ານຜູ້ຊົມເນາະ ທີ່ຍັງຊົມຍັງເຊຍຢູ່ ຍັງເບິ່ງຢູ່. ຕອນນີ້ແມ່ນ WAG ໄດ້ເປັນແຊ້ມໄປແລ້ວ ແລະ ຕອນນີ້ເຮົາຈະໄດ້ສຳພາດ ເບິ່ງລາຍການສຳພາດເນາະ. ເຊິ່ງໃນລາຍການນີ້ແມ່ນດາວຊັນໂວຍິງສູງສຸດກໍຄື ເອກະລາດ ວິໄລກຸນ ໝາຍເລກ 7 ເນາະ ຍິງໄປຢູ່ທີ່ 21 ປະຕູ. ປຶບ ສະບາຍດີເນາະທ່ານຜູ້ຊົມ, ຕອນນີ້ແມ່ນເຮົາຈະໄດ້ມາເບິ່ງການສຳພາດທ່ານ ວຽງໄຊ ວິລະກຸນ ເນາະ ໃນລາຍການໄອເບີດຄັບເນາະ. Like the first time coming to Europe, this about the Portugal Cup, the one final. They are very good, good team. I respect this good team. I respect for this tournament. The main goal for this tournament, I want to represent my country, Laos, let people know about my country. ໄອ້ກົບ ໄອ້ກົບ And another thing, ບອກໄອ້ກົບມານີ້ດູ. Good, feel confident about my kid, my team, my boy, and coach, and all staff. As I feel good, that's the reason I bring them over here, because the way they work together, practice hard together, do together, play together. That's we have a good teamwork. That's why I want to come here to show to the world that we are small country, 8 million people. We can make to this point. Yes, I'm so proud. For this, the kid really discipline, really have a discipline for the kid. We work together and work hard together and they listen to the coach, organizer, the team. Boy, it's good for this age right now. I want to make this boy for example for the boy in my country. Not to go some way, start right for the young, for the youth kid. And what are the main things right now? If you are proud of your team? Yeah, I'm so proud about my team, you know. I think, you know, I want to continue to support them. You know, I do all the best and to support them. I'll do whatever I can do for them to move this kid go all the way to even to play for national team for our country. Thank you very much. Thank you. My name is Viengxay Vilaigun. I appreciate it. I come to this time and I'm very happy, you know, the iBurn Club invite us. I'm happy they invite my team, small country, come to represent for my country. I would like to say thank you to iBurn Club and Portugal and the people of Portugal, everybody. Thank you so much. Congratulations. Thank you. Thank you. Now, ສູ້ໆ. ເຈົ້າເນາະ ອັນນີ້ແມ່ນການສຳພາດຈົບລົງໄປແລ້ວ ທ່ານ ວຽງໄຊ ວິໄລກຸນ ເນາະ ທີ່ໄດ້ສຳພາດລະຫວ່າງລາຍການນັດສຳພາດຈົບລົງເປັນທີ່ຮຽບຮ້ອຍເນາະ. ແລະ ຕອນນີ້ແມ່ນຈະໄດ້ສຳພາດອີກເທື່ອໜຶ່ງເນາະ. So what does it mean to Laos to be an iBurn Cup champion? Yes, it means a lot for us, you know, for our country, the sport. I'm so proud of represent for my country. And we make to this point. That's very surprise. I never think we're gonna make to this point. What I come this trip, I just want to make it 16 or 8 quarterfinal. But we go to this point, it's very surprise for us, for our coach and our staff and our team work. And it's perfect, the best result. Thank you so much. Yeah, I hope this is the best result. Yeah, and as the president club, what does it mean to you, to your heart? I am the president for WIG Naka and represent for Lao country. I'm so proud, you know, to sacrifice everything from myself to help this team, to build this boy, play this 11 side. The first time we come tournament and for our academy 11, play 11 and like music 11. That's the first time we do good job, and I would like to say thank you, you know, for the parent to let me take care of the kid. I would like to say thank you all the coach. This trip I bring five coach together, all positions, and then they all do good job. That's why we have good teamwork to go to this point. Yeah, congratulations again, and now it's just to celebrate, right? Yes, we're gonna celebrate. Yeah. Okay, yeah. ລາວສູ້ໆ. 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 Thank you. Oh, one more thing. I would like to A photo? Yeah, ah, same. Okay, okay, right. Okay, this side. You can. I would like to say another thing that we talk with my friend, Jose Valdivia, is from United States. We live in United States together for 45 years. And then he's my best friend. Everywhere I go, he follow up. Tournament, even Barcelona, Spain, And China, whatever, he go with me all the time. Big support. Big part. Let me say some Spanish or something. English. Muchas felicidades al equipo Weng Nagna por haber ganado el torneo de 14 años aquí en Bilbao y muchas gracias por la invitación. So congratulations to Laos, to this team. Congratulations, guys. Thank you. Thank you very much. Thank you. Yes. ເຈົ້າເນາະ ຕອນນີ້ແມ່ນໄດ້ສຳພາດຈົບແລ້ວ. ຜູ້ກີ້ນີ້ແມ່ນໝູ່ທ່ານວຽງໄຊເນາະ ກໍຄືທ່ານໂຮເຊເນາະ. ຕອນນີ້ແມ່ນຈົບລົງໄປແລ້ວໂດຍທີ່ຮຽບຮ້ອຍເນາະ. WAG ນາກາໄດ້ແຊ້ມ. ແລະ ໃນນີ້ເນາະ ເຮົາຈະໄດ້ຂອບໃຈເນາະ ກໍຄືຂອບໃຈທ່ານຜູ້ຊົມທີ່ມາຊົມມາເຊຍ ແລະ ເປັນກຳລັງໃຈໃຫ້ນ້ອງໆ WAG ນາກາ ທີ່ກົດໄລກົດແຊ ຝາກກຳລັງໃຈເຊຍມາໃຫ້ນ້ອງໆເນາະ ຈົນໄດ້ຍາດແຊ້ມຊະນະເລີດ ໄຊຊະນະໄປທີ່ຮຽບຮ້ອຍ. ແລະກະຂອບໃຈເນາະ ທ່ານເຈົ້າຂອງເນາະ ແລະ ທ່ານຮອງເຈົ້າຂອງ ພ້ອມດ້ວຍພາກລັດທຸກພາກສ່ວນ ທີ່ອຳນວຍຄວາມສະດວກໃຫ້ນ້ອງໆ WAG ນາກາ ທາງດ້ານເອກະສານເນາະ. ແລະ ຂອບໃຈເດີ່ນເຕະບານລ້ານຊ້າງ ທີ່ໃຫ້ນ້ອງໆ WAG ນາກາໄດ້ຝຶກແອບເນາະ. ແລະ ຂອບໃຈເສື້ອຜ້າໄມເວ ຂອບໃຈເສື້ອຜ້າເວັກເຕີເນາະ. A very special gift for me. We had such a great party at the opening ceremony together. I went to their side. It was so nice to meet you guys. So happy for you. ຕອນນີ້ແມ່ນທ່ານທາງປະທານສະໂມສອນ WAG ເນາະ ຄືທ່ານ ວຽງໄຊ ວິລະກຸນ ຈະໄດ້ມອບເສື້ອເນາະ ເຊິ່ງເພິ່ນຈະໄດ້ເອົາເສື້ອຂອງເພິ່ນເດີເນາະ ໃຫ້ຜູ້ທີ່ ຈັດງານ iBird Cup ໃຫ້ຜູ້ທີ່ຈັດງານ iBird Cup ເນາະ ກໍຄືຜູ້ນີ້ເນາະ. ໃຫ້ຮູບໜຶ່ງ Yes. ໜຶ່ງ ສອງ ມາ ມາແນມມາ. ອັນນີ້ແມ່ນຈະໄດ້ມອບເສື້ອໃຫ້ຝ່າຍທາງຈັດງານແຂ່ງຂັນເນາະ ກໍຄືນັກຂ່າວທີ່ວ່າເພິ່ນໄດ້ຈັດງານແຂ່ງຂັນຂຶ້ນມາເນາະ ຝ່າຍທາງຈັດການແຂ່ງຂັນ. Bye bye guys. Bye. ແລະ ສິ່ງທີ່ຈະຂອບໃຈບໍ່ ສິ່ງທີ່ຂາດບໍ່ໄດ້ກໍຄື ຂອບໃຈທ່ານປະທານສະໂມສອນ WAG ນາກາເນາະ ຜູ້ທີ່ຢູ່ເບື້ອງຫຼັງຂອງຄວາມສຳເລັດເນາະ ຂອງນ້ອງ WAG ນາກາ ກໍຄືທ່ານ ວຽງໄຊ ວິລະກຸນ. ຂໍຂອບໃຈເນາະ ທີ່ເພິ່ນສູ້ຊົນພານ້ອງໆມາຈົນເຖິງຈຸດນີ້ ຈົນໄດ້ແຊ້ມເນາະ ແລະກໍຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ວຽກງານຂອງເພິ່ນ ອາຍຸໝັ້ນຂວັນຍືນເນາະ. ແລະ ຕອນນີ້ເຮົາຈະໄດ້ມາສຳພາດໂຄ້ດເນາະ ກໍຄືທ່ານ ສອນວິໄລ ສີຫາວົງ. ອ້າວ ສອນວິໄລ ທ່ານ ສອນວິໄລ ເວົ້າແດ່ໜ້ອຍໜຶ່ງ. ຕອນນີ້ແມ່ນທ່ານ ສອນວິໄລ ເນາະ ຈະໄດ້ສຳພາດ ຮູ້ສຶກຈັ່ງໃດເນາະ ທ່ານ ສອນວິໄລ ເນາະ? Picture for me. It's Laos, right? Yeah, I know. What the capital? What is it? ຖ່າຍຮູບ. Yeah. Thank you. ວຽງທຽນ. ສະໜັບສະໜູນເຮົາກ່ອນເນາະ ມັນຊິເປັນສະໜັບສະໜູນເລື່ອງເສື້ອຜ້າ ເປັນໄມເວ ຂອບໃຈສຳລັບສະໂມສອນການສ້າງທີ່ ຂອບໃຈຄະນະທີມງານທຸກໆ ແຊ້ມທີ່ຈະມອບໃຫ້ເພິ່ນເນາະ. ອັນນີ້ສິ່ງທີ່ຂ້າພະເຈົ້າບໍ່ຂອບໃຈກໍຄືແຟນບານທົ່ວປະເທດລາວ ຂອບໃຈແຟນບານ 7-8 ລ້ານຄົນທີ່ສົ່ງແຮງໃຈເຊຍມາໃຫ້ນ້ອງໆເນາະ ຈົນໃຫ້ນ້ອງໆໄດ້ຮັບໄຊຊະນະເນາະ. ວ່າພວກເຮົາເຮັດໄດ້ແລ້ວເນາະ ພວກເຮົາເຮັດແລ້ວ ພວກເຮົາຈະເອົາຂັນໄປຝາກປະຊາຊົນລາວເນາະ. ທີ່ສຳຄັນຄື ຖ້າມື້ເຮົາຊິກັບບ້ານເນາະ ຂໍເຊີນຊວນແຟນບານທົ່ວປະເທດລາວເນາະ ມາຕ້ອນຮັບນ້ອງໆເນາະ ດ້ວຍຄວາມຍິນດີໃຫ້ແກ່ນ້ອງໆ ເພາະວ່ານ້ອງໆຈະເສຍສະຫຼະ ຄັນຊິເວົ້າກໍເສຍສະຫຼະເພື່ອຊາດກໍວ່າໄດ້ເນາະ. ເຮົາມາໃນນາມຊາດລາວ ແມ່ນຢູ່ ເຮົາມາໃນນາມຂອງສະໂມສອນ ແຕ່ຕາງໜ້າປະເທດລາວເນາະ ກໍຈຶ່ງມີຫຍັງເນາະ ຂອບໃຈ ດີໃຈຫຼາຍ ແບບຕື່ນຕັນເນາະ ຈົນນ້ຳຕາໄຫຼ ວ່າເຮົາບໍ່ຄິດວ່າເຮົາຊິເຮັດໄດ້ ຄືຂ້າພະເຈົ້າເວົ້າແຫຼະວ່າເຮົາມາເອົາປະສົບການ ແຕ່ທັງນີ້ທັງນັ້ນ ກ່ອນເຮົາຊິມາໄດ້ທຸກມື້ນີ້ນີ້ເນາະ ເຮົາກໍຜ່ານຜ່າອຸປະສັກມາຫຼາຍເນາະ. ຂ້າພະເຈົ້າກໍຂຶ້ນແຜນຊ້ອມບານນ້ອງໆເກືອບ 2 ເດືອນເນາະ. ເຮົາຮູ້ວ່າເຮົາສູ້ຕ່າງປະເທດຍາກ ເຮົາຕ້ອງມີເວລາຊ້ອມກັບມັນຫຼາຍໆ ຄືຂ້າພະເຈົ້າໃຫ້ຄຳໝັ້ນສັນຍາກັບນ້ອງໆວ່າ ຖ້າເຮົາຢາກສູ້ກັບຕ່າງປະເທດໄດ້ເນາະ ເຮົາຕ້ອງມີຢູ່ສາມຢ່າງເນາະ ໜຶ່ງ ພະລະກຳລັງ ສອງ ເຕັກນິກ ສາມ ທີມເວີກ. ນ້ອງໆເຮັດໄດ້ທັງສາມຢ່າງ ເລີຍເຮັດໃຫ້ເຮົານັ້ນປະສົບຄວາມສຳເລັດເນາະ. ກໍບໍ່ມີຫຍັງ ຂອບໃຈທຸກຄົນທີ່ຕາມເຊຍ ແລະ ຢ່າລືມ ຄືຂ້າພະເຈົ້າເວົ້າວ່າ ຢ່າລືມມາຕ້ອນຮັບນ້ອງໆໃນມື້ທີ່ກັບບ້ານ. ມີຫຍັງກໍຮູ້ສຶກດີໃຈຫຼາຍ ດີໃຈ. ເງິນລາງວັນນະ ບໍ່ມີເງິນມີຄຳເດ້ ຄືເຂົາຖາມມາຫຼາຍ ຄືເຂົາເວົ້າຕະຫຼອດວ່າ ຄືມັນບໍ່ມີຫຍັງ ມີຫຍັງໄດ້ມາງ່າຍໆ ບໍ່ມີຫຍັງໄດ້ມາງ່າຍໆ ທຸກຢ່າງມັນແລກມາດ້ວຍຄວາມເມື່ອຍ ຄວາມເມື່ອຍ ແຕ່ເຮັດໄດ້ ມັນຕ້ອງຂອບໃຈ. ບໍ່ມີຫຍັງເວົ້າແລ້ວ ມັນຕື່ນຕັນໃຈຫຼາຍ ດີໃຈຫຼາຍ ນ້ຳຕາໄຫຼ. ເຮົາບໍ່ຄິດວ່າເຮົາຊິໄດ້ແຊ້ມ ແຕ່ເຮົາຄິດແຕ່ວ່າເຮົາຊິຜ່ານຮອບແບ່ງກຸ່ມກໍພໍແລ້ວ ແຕ່ອັນນີ້ມັນເກີນຝັນ. ອັນນີ້ຂໍເປັນຂອງຂວັນຝາກໃຫ້ແກ່ປະເທດຊາດ ບ້ານເມືອງ ໃຫ້ແກ່ຄົນລາວທົ່ວປະເທດ. ຂອບຄຸນໃຈເນາະ ທ່ານ ສອນວິໄລເນາະ ສີຫະວົງເນາະ ທີ່ໄດ້ສຳພາດໄປແລ້ວທີນີ້. ຕອນນີ້ແມ່ນຈະໄດ້ສຳພາດທ່ານ ວຽງໄຊເນາະ ອີກເທື່ອໜຶ່ງເນາະ ເຊິ່ງເປັນປະທານສະໂມສອນທີ່ນຳພານັກກິລາມາເຖິງຈຸດນີ້ຈົນຍາດແຊ້ມເນາະ. ສະບາຍດີ ຂ້າພະເຈົ້າ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ທີ່ໄດ້ນຳພາເດັກນ້ອຍລູກຫຼານເຮົາ ທີມ WIG ນາຄາ ລຸ້ນ U13 ປີ ມາແຂ່ງຢູ່ທີ່ ປອກຕູເກາ ລິສບອນ ເປັນທົວນາເມັນໃຫຍ່ຂອງປະເທດຂອງເຂົາເຈົ້າ. ຜ່ານມາເຮົາກໍຢ່າງທີ່ໄດ້ເວົ້າມາກ່ອນໜ້ານັ້ນ ກໍຄືເຮົາໄດ້ເຈີທີມແຂ່ງຂອງສະໂມສອນເຂົາຢູ່ໃນລີກ ເປັນສະໂມສອນທີ່ມີຊື່ສຽງ ສະເພາະລີກໃຫຍ່ເຂົ້າໄປຢູ່ທັອບທຣີ ໜຶ່ງໃນສາມຂອງປະເທດ. ດັ່ງນັ້ນນີ້ ການທີ່ເຮົາມາໄດ້ແຊ້ມໄດ້ມາແບບນີ້ມັນບໍ່ແມ່ນງ່າຍ ເຮົາກໍໄດ້ຝຶກຊ້ອມແບບໂຄດ ສອນວິໄລເວົ້າໄປເມື່ອກີ້ນະ. ຂ້າພະເຈົ້າຂໍມາແຈ້ງຂ່າວແຈ້ງນັ້ນອີກເທື່ອໜຶ່ງ ທີ່ຂ້າພະເຈົ້າເສຍສະຫຼະເພື່ອລູກຫຼານ ເພື່ອສ້າງເດັກນ້ອຍລາວ ໃນການທີ່ລະບຽບທີ່ໃຜກໍໄດ້ເຂົ້າມາຮ່ວມກັນ ເພື່ອຈະສ້າງໃຫ້ມັນມີຄົນເກັ່ງມາຮ່ວມກັນເທົ່າໃດແຮງ ເພື່ອຈະສູ້ກັບປະເທດເຮົາ. ເຮົາຍັງຂາດຢູ່ ມີຫຼາຍຄົນທີ່ເກັ່ງ ຂາດ ເພາະວ່າຂໍຝາກອັນນີ້ມັນສຳຄັນ ທີ່ວ່າຄຳຖາມນີ້ມາຕະຫຼອດ ຖາມມາຕະຫຼອດ ຖາມວ່າມີລາງວັນບໍ່ ໄດ້ເງິນບໍ່ ໄດ້ນັ້ນໄດ້ນີ້ບໍ່ ໃຫ້ທ່ານເຊັກເລີຍເດີ. ຂ້າພະເຈົ້າມານີ້ບໍ່ແມ່ນຫວັງເອົາລາງວັນເງິນທອງ ຂ້າພະເຈົ້າມານີ້ຫວັງຂໍໃຫ້ໄດ້ຖ້ວຍກັບບ້ານ ຄືຂັນກັບບ້ານ ຫຼືຫຼຽນໃຫ້ລູກຫຼານກັບບ້ານ. ແຕ່ວ່າເຮົາກໍໄປຫຼາຍບ່ອນແລ້ວ ສຳເລັດແດ່ ບໍ່ສຳເລັດແດ່ ໂອເຄ. ແຕ່ວ່າເລື່ອງເງິນບໍ່ມີເດີ ຂໍແຈ້ງໃຫ້ຊາບໝົດ ບໍ່ເຄີຍມີເງິນ ທີ່ວ່າອອກຕ່າງປະເທດນີ້ ກົດລະບຽບຂອງເຂົາເອີ້ນຢຸດທົວນາເມັນ ຢຸດກໍແປວ່າເຍົາວະຊົນນີ້ນະ ບໍ່ມີເງິນໃຫ້. ເຈົ້າຢາກມາ ຄັນເຂົາເຊີນເຈົ້າ ເຈົ້າກໍຕ້ອງໄດ້ມາ. ຄັນເຈົ້າມານີ້ມີຄ່າໃຊ້ຈ່າຍ ປີ້ຍົນຫຍັງໆ ເຮົາກໍຕ້ອງໄດ້ຊື້ເອງ. ບາງສະໂມສອນ ອັນນີ້ທີ່ອໍແກໄນເຊີເຂົາເຈົ້າເຊີນ ເຂົາເປັນອໍແກໄນເຊີໃຫຍ່ ເຮົາຢາກມາ ຕ້ອງໄດ້ຈ່າຍໝົດ. ບາງສະໂມສອນເຂົາເຈົ້າກໍເຊີນວ່າ ໂອເຄ ອອກຄ່າຢູ່ຄ່າກິນໃຫ້ເທົ່ານັ້ນ. ສ່ວນຫຼາຍແມ່ນເຮົາຈະເປັນຄົນຈ່າຍ ເຮົາຈະເປັນຄົນຈ່າຍຜູ້ດຽວ ເຮົາບໍ່ໄດ້ຈາກສະປອນເຊີ ບໍ່ໄດ້ຈາກຫຍັງເທື່ອຕອນນີ້ເນາະ. ດັ່ງນັ້ນເປັນການຄ່າໃຊ້ຈ່າຍນີ້ ເຮົາໄດ້ເປັນຄົນເສຍສະຫຼະ ແລ້ວຄົນທີ່ບໍ່ເຂົ້າໃຈວ່າເຮົາມາແຕ່ລະທົວນາເມັນ ໄດ້ແຊ້ມ ໄດ້ແຊ້ມຢູ່ຈີນສີ່ຫ້າຄັ້ງໄດ້ ບໍ່ເຄີຍມີເດີ ລາງວັນເປັນເງິນນະ. ນອກຈາກປະເທດໄທ ເຂົາເຈົ້າແຂ່ງກັນຫັ້ນນະ ອາດຈະມີລາງວັນອັນນັ້ນເປັນເງິນ ອັນນັ້ນມັນບໍ່ແມ່ນອັນນ່າ ຄືທົວນາເມັນແບບນີ້. ການແຂ່ງຂັນຕ່າງປະເທດນີ້ ຂໍເວົ້າຢ້ຳອີກເທື່ອໜຶ່ງ ບໍ່ມີເງິນ. ຄັນໄປກໍແປວ່າໄດ້ແຊ້ມກໍບໍ່ໄດ້ເງິນ ໄດ້ທີ່ເທົ່າໃດກໍບໍ່ໄດ້ເງິນ ຢ່າງເກັ່ງກໍຄືໄດ້ຢູ່ໄດ້ກິນ. ຄຳຖາມຄຳນີ້ຂໍໃຫ້ຕອບເທື່ອນີ້ແຫຼະ. ຄັນວ່າສົນໃຈຢາກເຊັກເບິ່ງ ກໍເຊັກແຕ່ລະທົວນາເມັນໄດ້ວ່າມີການໄດ້ເງິນບໍ່ ຊິຢ່າສຸໄປຄິດ ເຮົາໄດ້ພາລູກຫຼານພວກທ່ານມານີ້ນະ ສ້າງເຂົ້າມານີ້ ໄດ້ຢູ່ໄດ້ກິນ ມາເສຍສະຫຼະ ຢາກໃຫ້ດີໃຈນຳກັນຫັ້ນແຫຼະ. ຢ່າສຸໄປຫວັງ ຖ້າໄປຫວັງເອົາເງິນແລ້ວແປວ່າເດັກນ້ອຍໄປແນວໃໝ່ໂລດ. ເຮົາຈະບໍ່ໃຫ້ເດັກນ້ອຍມີອະຄະຕິເລື່ອງເງິນເລີຍ ຄືຕັ້ງໃຈຊ້ອມ ຕັ້ງໃຈຫຼິ້ນໃຫ້ເປັນນັກກິລາຢ່າງດຽວ ໃຫຍ່ມາເປັນມືອາຊີບ ແລ້ວຄ່ອຍເວົ້າເລື່ອງເງິນ. ແລ້ວເຮົານີ້ເປັນຜູ້ປະທານ ເປັນຜູ້ນຳພາ ເປັນຜູ້ລົງທຶນ ເງິນກໍບໍ່ໄດ້ຈັກກີບ. ອັນນີ້ຂໍຝາກໃນຄຳຖາມນີ້ຫຼາຍຕະຫຼອດ ບໍ່ໄດ້ເດີ ບໍ່ແມ່ນແຕ່ທົວນາເມັນນີ້ ຈີນເຮົາກໍໄດ້ຖ້ວຍລາງວັນແຊ້ມມາຫຼາຍອັນ ສາມສີ່ລາງວັນແລ້ວເນາະ. ຄືໄປທ່າໄປສະເປນໄປນີ້ກໍບໍ່ໄດ້ເງິນ ມີແຕ່ເສຍເງິນຢ່າງດຽວເດີ. ປີ້ຍົນນີ້ເຮົາກໍຊື້ເອງໝົດ ຄ່າຢູ່ຄ່າກິນຊື້ເອງໝົດ ຂໍໃຫ້ເຂົ້າໃຈແນວນັ້ນເດີ. ເອົາ ຂອບໃຈ. ເຈົ້າ ຂອບໃຈເນາະ ທ່ານ ວຽງໄຊ ວິລະກຸນ ເນາະ ທີ່ເພິ່ນໄດ້ຕອບຄຳຖາມໄປແລ້ວເນາະ ກ່ຽວກັບເງິນລາງວັນເນາະ ວ່າໄດ້ເງິນລາງວັນບໍ່ ເຊິ່ງບໍ່ໄດ້ເນາະ. ເຮົາມາແຂ່ງຂັນເປັນລາຍການທີ່ໄດ້ແຕ່ຂັນເນາະ. ຕອນນີ້ແມ່ນສະພາບບັນຍາກາດເນາະ ຖືວ່າຄົນເຕັມເດີ່ນເນາະ. ຕອນນີ້ແມ່ນເຮົາຈະໄດ້ໄປສຳພາດນ້ອງໆເນາະ. I'm gonna go with them then. Okay, I'll see you later. Calhamos no grupo dos campeões. ຕອນນີ້ເຮົາຈະໄດ້ສຳພາດຄົນໜຶ່ງເນາະ ກໍຄືທ່ານ ຕົ້ນຈັກກິດ ເນາະ ຮູ້ສຶກຈັ່ງໃດ? ຮູ້ສຶກດີໃຈບໍ່? ໂຄດດີໃຈເລີຍນະ ໂຄດດີໃຈ ເວົ້າຫຍັງບໍ່ຖືກຕອນນີ້ ໄດ້ແຊ້ມ ດີໃຈຫຼາຍ ຂອບຄຸນທີ່ເກັ່ງ ທີ່ເປັນກຽດ ເຊື່ອວ່າເດັກນ້ອຍເຮັດໄດ້. ເອົາ ຝາກຂອບໃຈ ຝາກຂອບໃຈແມ່ ເອົາ ເວົ້າຫຍັງບໍ່ອອກຕອນນີ້ ຝາກຂອບໃຈ ກອງເຊຍທາງບ້ານ ພໍ່ແມ່ພີ່ນ້ອງ ເຊຍລູກຫຼານ ທາງທີມ WAG ນາຄາ ທີມງານເຮົາເນາະ ຂໍຂອບໃຈອີກຄັ້ງ ສຳລັບກອງເຊຍ ກອງຊົມກອງເຊຍ ແລ້ວກໍຄົນທີ່ໃຫ້ກຳລັງໃຈ ບໍ່ວ່າຈະເບິ່ງຜ່ານໄລຟ໌ສົດ ເຟສບຸກ ອີ່ຫຍັງຕ່າງໆ ເຮົາກໍຂໍຂອບໃຈ ວ່າເຮົາກໍເປັນກຳລັງໃຈອັນໜຶ່ງ ໃຫ້ນັກກິລາ ໃຫ້ທີມງານມີກຳລັງໃຈສູ້ ຈົນໄດ້ຮັບໄຊຊະນະກັບມາ. ສຸດທ້າຍເຮົາກໍບໍ່ມີຫຍັງຝາກ ແຊ້ມນີ້ໄດ້ໄປຝາກປະເທດລາວ ແຊ້ມ ແຕ່ວ່າພວກເຮົາເຮັດໄດ້ເນາະ ສົ່ງກອງເຊຍໃຫ້ ເຮົາຕິດຕາມຮອດລາວວັນທີ 8 ສະນັ້ນໃຫ້ຊົມກອງເຊຍເນາະ ໃຜທີ່ສະດວກຊິມາຮັບອີ່ຫຍັງ ດຽວທາງເຮົາຊິແຈ້ງວ່າເຮົາກັບຮອດຈັກໂມງຈັກໂມງເນາະ ແລ້ວເຮົາຈະອອກເດີນທາງຕັ້ງແຕ່ວັນທີ 7 ເຊິ່ງຮອດວັນທີ 8 ໃຫ້ແຟນບ້ານ ຫຼືວ່າກອງຊົມກອງເຊຍເນາະ ໃຜສະດວກ ຫຼືວ່າຢາກໃຫ້ກຳລັງໃຈ ສາມາດມາຮັບພວກເຮົາໄດ້ເນາະ. ໃຫ້ກຳລັງໃຈ ຂອບໃຈເນາະ ທ່ານ ຕົ້ນຈັກກິດ ນ້ອຍສົມສີເນາະ ທີ່ໄດ້ກ່າວໜ້ອຍໜຶ່ງເນາະ. ຕອນນີ້ເຮົາຈະໄດ້ມາອີກຄົນໜຶ່ງເນາະ ກໍຄືທ່ານ ອະພິໄຊ ທະນາຄັນຕີເນາະ ຍັງໂສດຍັງຊິງຕອນນີ້. ຮູ້ສຶກຈັ່ງໃດເນາະ? ຮູ້ສຶກດີໃຈຫຼາຍເນາະ ບໍ່ຄິດວ່ານ້ອງໆຊິໄດ້ເກີນເປົ້າໝາຍທີ່ເຮົາວາງໄວ້ເນາະ. ບໍ່ຄິດວ່າເຮົາໄດ້ມາລາຍການນີ້ ເຮົາຕັ້ງໄວ້ເປົ້າໝາຍໄວ້ທີ່ຮອບແປດທີມ ແຕ່ນ້ອງໆ ເຮັດໃຫ້ເຮົາເຫັນວ່າພວກເຮົາເຮັດໄດ້ ພວກເຮົາສູ້ກັນ. ຢາກເຊີນຊວນວ່າແຟນບານບ້ານມາໃຫ້ກຳລັງໃຈພວກເຮົາຫຼາຍໆ ເຮົາເດີນທາງກັບຮອດເນາະ ວັນທີ 8. ຂອບໃຈເນາະ ອັນນີ້ຍັງຫຼໍ່ເນາະ ຂະໜາດເພິ່ນຕາກແດດ ເພິ່ນຍັງຫຼໍ່ຄືເກົ່າເນາະ. ເອົາ ອັນນີ້ເຮົາຈະມາສຳພາດທ່ານ ສໍລະສັກ ທີລະວົງເນາະ ການໂຄ້ດໂກກີເປີ. ເອົາເນາະ ເພິ່ນຈະໄດ້ສຳພາດ ເອົາ ວ່າຈັ່ງໃດເນາະ ຮູ້ສຶກຈັ່ງໃດ? ເອົາ ທ່ານເອີຍ ເອົາດີໆ ເອົາ ຮູ້ສຶກຈັ່ງໃດເນາະ? ເອົາດີ ກໍຮູ້ສຶກດີໃຈເນາະ ຕາມເປົ້າ ເພາະວ່ານັກກິລາເຮົາເຮັດວຽກໜັກ ຊ້ອມເຊົ້າແລງ ເກັບໂຕເຂົ້າ ຖືວ່າເປັນໝາກຜົນທີ່ຂອບໃຈເນາະ ສຳລັບປະທານສະໂມສອນທີ່ທຸ່ມເທ ເພາະວ່າເພິ່ນທຸ່ມເທຫຼາຍ ທັງເຫື່ອແຮງ ທັງເງິນຄຳເນາະ ກັບຜົນຕອບແທນເຮົາກໍຖືວ່າພໍໃຈ ພໍໃຈທີ່ສຸດເລີຍແຫຼະ ເພາະວ່າມັນບໍ່ມີຫຍັງເກີນກວ່າຄຳວ່າແຊ້ມ ມັນຄື the best. ນັກກິລາເຮົາກໍຖືວ່າຜ່ານອຸປະສັກມາຫຼາຍຢ່າງ ໃນການເດີນທາງ ການພັກເຊົາ ອາຫານການກິນ ບໍ່ຄ່ອຍຄືບ້ານເຮົາເນາະ ຈົ່ມຢາກກິນຕຳບັກຫຸ່ງທຸກມື້ ນັກກິລາ ໂຄ້ດຄືກັນ. ແລ້ວກໍຝາກເນາະ ຝາກຊົມ ຝາກເຊຍ ລາຍການ ມີຫຼາຍລາຍການເນາະ ເຮົາຈະອອກຢູໂຣບ ອອກຕ່າງປະເທດຕະຫຼອດ ແລ້ວກໍໃຫ້ຝາກຜົນງານ WAG ນາຄາ ກົດໄລກົດແຊຊ່ອຍກັນ ເພາະວ່າລາວບໍ່ເຊຍລາວ ລາວບໍ່ເຊຍ. ເອົາເນາະ ອັນນີ້ແມ່ນໄດ້ຈົບລົງໄປແລ້ວ ຄືທ່ານ ສໍລະສັກ ທີລະວົງເນາະ ທີ່ໄດ້ກ່າວ. ໂອ້ ຊ່າງ ຊ່າງ ໜ້ອຍໜຶ່ງ ໜ້ອຍໜຶ່ງ ຊ່າງ ຊ່າງ ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ. ຕອນນີ້ແມ່ນ And player from WIG, go for it. ເອົາ ເວົ້າອາເມລິກາ ເອົາ ກໍເວົ້າອາເມລິກາ. ຂອບໃຈໂຄ້ດທັງຫຼາຍຂອງ WIG ແລະ ນັກເຕະ WIG ສູ້ໆ. ເອົາ ນີ້ກໍອີກຄົນທີ່ວ່າ ຜູ້ໜຶ່ງເນາະ ນີ້ກໍແມ່ນອີກຜູ້ໜຶ່ງເນາະ ທີ່ວ່າແມ່ເນາະ ແມ່ໃຫຍ່ເນາະ ທີ່ວ່າມາດາມເນາະ ເພິ່ນຮ້ອງວ່າຜູ້ຢູ່ເບື້ອງຫຼັງຄວາມສຳເລັດອີກຄົນໜຶ່ງເນາະ ຂອງທີມສະໂມສອນເນາະ ກວ່າຈະກ້າວມາຮອດຈຸດນີ້ເນາະ ຄັນບໍ່ມີເພິ່ນກໍຖືວ່າສະໂມສອນເຮົາກໍບໍ່ມີມາຮອດມື້ນີ້ເນາະ. ເອົາ ໄດ້ມາສຳພາດມືໄລຟ໌ສົດມື້ນີ້ ເອົາ ຂ້າພະເຈົ້າ ສົມໄຊ ແກ້ວມານຳເນາະ ທີ່ເປັນຜູ້ພາກ ເປັນໂຄ້ດນຳເນາະ ແລ້ວກະໄດ້ພາກນຳເນາະ ກະຮູ້ສຶກດີໃຈທີ່ນ້ອງໆໄດ້ ຖືວ່າສ້າງຜົນງານປະຫວັດສາດເລີຍເນາະ ທີມເຮົາບໍ່ເຄີຍມີແບບນີ້ເນາະ ຖືວ່າໄດ້ມາຄັ້ງນີ້ເປັນຄວາມພາກພູມໃຈຂອງນ້ອງໆທຸກຄົນ ແລະ ລວມທັງໂຄ້ດ ທັງປະທານ ທັງແຟນບານຊາວລາວທັງປວງເນາະ ຖືວ່ານີ້ເປັນສິ່ງໜຶ່ງທີ່ເຮົາໄດ້ມາສູ້ເພື່ອປະເທດຊາດເຊັ່ນດຽວກັນເນາະ ແລະ ເຮົາກະໄດ້ເອົາຂອງຂວັນນີ້ຈະໄປມອບໃຫ້ແຟນບານຊາວລາວທຸກຄົນ. ສະນັ້ນ ຢາກໃຫ້ພໍ່ແມ່ພີ່ນ້ອງ ແຟນບານທຸກຄົນເນາະ ທີ່ໃຫ້ກຳລັງໃຈນ້ອງໆ ໃຫ້ມາຕ້ອນຮັບເນາະ ເພື່ອເປັນກຳລັງໃຈນ້ອງໆເທື່ອໜຶ່ງເນາະ. ຂໍຂອບໃຈ. ສຳພາດນ້ອງໆໄໝ? ມັນອັນນັ້ນໄດ້ນີ້ ມັນຊິບໍ່ອັນນັ້ນຫວາ? ມັນຊິບໍ່ຕັດໄປຫວາ? ມັນຮ້ອນ. ຖອດສາຍສາກ ຖອດສາຍສາກ ຖອດສາຍສາກ. ສະຫວັດດີເນາະ ຕອນນີ້ເຮົາສຳພາດໂຄ້ດຫຍັງແລ້ວແລ້ວ ຕອນນີ້ເຮົາຈະໄປສຳພາດນ້ອງໆເນາະ ນ້ອງໆ WAG ນະຄະ ກໍຄືສຳພາດຄົນແລກເນາະ ກໍຄື ເອົາດີໆ ເອົາດີໆ ເອົາ ໄທເກີ ຫຼືວ່າເອກະລາດ ວິລະກຸນເນາະ ດາວຍິງຊັນໂວ ດາວຊັນໂວສູງສຸດເນາະ ກໍຄືຍິງໄປແລ້ວ 21 ປະຕູເນາະ ເປັນດາວຍິງສູງສຸດ. ຕອນນີ້ແມ່ນ ໂອເຄ ຮູ້ສຶກຈັ່ງໃດເນາະ ໄທເກີ ເອກະລາດ? ດີໃຈ ພູມໃຈຫຼາຍ ຄຸ້ມຄ່າທີ່ເຮົາຊ້ອມມາຮອດມື້ນີ້. ຮູ້ສຶກດີໃຈເນາະ ແລະ ທີມໄດ້ແຊ້ມ ເປັນຈັ່ງໃດຄວາມຮູ້ສຶກໃນຄັ້ງທຳອິດ? ຮູ້ສຶກ ຮູ້ສຶກດີໃຈ ສ່ຳນີ້ ຮູ້ສຶກດີໃຈອີກເທື່ອໜຶ່ງ ແລ້ວຝາກເຖິງແຟນບານເນາະ ທີ່ມາຊົມມາເຊຍ ທີ່ເຂົ້າໃຫ້ກຳລັງໃຈນ້ອງໆ ຝາກເຖິງແຟນບານ ໜ້ອຍໜຶ່ງ. ໂອ້ ໂອເຄເນາະ ໄທເກີເອກະລາດຈົບເປັນທີ່ຮຽບຮ້ອຍ. ຕອນນີ້ເຮົາຈະສຳພາດເອົາບອຍເນາະ ບອຍກໍຄືລູກຫຼານເມືອງຫຼວງເນາະ ດາວຫຼວງພະບາງ ມໍລະດົກໂລກ. ໂອເຄ ຮູ້ສຶກຈັ່ງໃດເນາະ? ຮູ້ສຶກດີໃຈຫຼາຍທີ່ທຸກຄົນເຮົາສາມາດເຮັດໄດ້ ແລ້ວກໍ ໂອ້ ຄົນເບິ່ງຫຼາຍ 3000 ແມ່ງ. ທີ່ສຳຄັນກໍຂໍຂອບໃຈກອງເຊຍເນາະ ທີ່ມື້ວານນີ້ກໍຍອມອົດຫຼັບອົດນອນເບິ່ງພວກເຮົາ ແລ້ວມື້ນີ້ພວກເຮົາກໍຕອບແທນຜູ້ຊົມຜູ້ເຊຍ ກໍສາມາດເອົາແຊມກັບບ້ານໄດ້ ແລະທີ່ສຳຄັນກໍຂໍຂອບໃຈທຸກໆຄົນ ແລ້ວກໍທີມງານໂຄ້ດຂອງເຮົາ ແລ້ວກໍພໍ່ວຽງໄຊເນາະ ທີ່ໃຫ້ໂອກາດພວກເຮົາໄດ້ອອກມາເຫັນເປີດໂລກກວ້າງ ແລ້ວກໍສຳຄັນສຸດກໍນີ້ເນາະ ຈົບແລ້ວບໍ່? ພໍ່ຂອງນິວເນາະ ອັດສີດນັດລະ 10 ລ້ານເນາະ ຂອບໃຈເນາະ ພໍ່ອຸທິດເດີ ຂອບໃຈ. ໂອເຄເນາະ ອັນນີ້ເຮົາຈະມາສຳພາດຜູ້ຕໍ່ໄປກໍຄື ບິວເກດ ວິໄລກຸນເນາະ ກໍຄືອະນຸສັກອາຍຸນ້ອຍກວ່າໝູ່ ນັກເຕະທີ່ໂດດເດັ່ນອີກຄົນໜຶ່ງເນາະ ສາຍາເມສຊີລາວເນາະ. ເອົາ ເມສຊີ ຮູ້ສຶກດີໃຈບໍ່? ຮູ້ສຶກດີໃຈເນາະ ຮູ້ສຶກຈັ່ງໃດ? ເອົາ ກ່າວໜ້ອຍໜຶ່ງ ເວົ້າໜ້ອຍໜຶ່ງ. ຮູ້ສຶກດີໃຈທີ່ພວກເຮົາເຮັດໄດ້ແລ້ວ ມື້ນີ້ພວກເຮົາກໍເຮັດໄດ້ ພວກເຮົາໄດ້ແຊມແລ້ວ ພວກເຮົາຊິເອົາຂັນໄປຝາກປະເທດລາວ. ເນາະ ອັນນີ້ແມ່ນຄວາມພາກພູມໃຈຂອງບິວເກດເນາະ. ບໍ່ໄດ້ ໄດ້ ໄດ້ ບໍ່ ມັນບໍ່ຫຼຸດ ເປີດເນັດແປັບດຽວ. ໂອ້ ເອົາ ຕອນນີ້ເນາະ ແມ່ນໂອນິວເນາະ ໂອນິວຮູ້ສຶກຈັ່ງໃດ? ດີໃຈເນາະ ຕື່ນຕັນແຮງ ສ່ຽວແມ່ສ່ຽວ ດີໃຈ ທຸກຄົນຊ່ວຍກັນແລ່ນຈົນຮອດວິນາທີສຸດທ້າຍ ກະເຮົາໄດ້ແຊມແລ້ວເນາະ. ຂອບໃຈກອງເຊຍຂອງລາວເນາະ ຂອບໃຈທີ່ເຊຍພວກເຮົາ. ຝາກເຖິງພໍ່ແມ່ແຟນບານຊາວລາວເດ້ ເປັນຈັ່ງໃດພໍ່ແມ່ເຮົາ? ຝາກເຖິງພໍ່ແມ່ເນາະ ທີ່ສະໜັບສະໜູນພວກເຮົາ ແລ້ວກະຕື່ນຕັນແຮງ ເນາະ ຕື່ນຕັນໂດຍນ້ຳຕາເນາະ. ນັກເຕະຄົນໜຶ່ງທີ່ຫຼິ້ນໄດ້ດີເນາະ ກໍຄືໂອນິວ ທີມກອງຫຼັງເນາະ ໃຫ້ໂອກາດພວກເຮົາມາ. ຂອບໃຈເນາະ. ອັນນີ້ເຮົາຈະມາສຳພາດລາມອສເນາະ ໂນເນາະ ກໍຄືກອງຫຼັງອີກຄົນໜຶ່ງທີ່ອະນາຄົດຂອງຊາດເຊັ່ນດຽວກັນເນາະ. ຮູ້ສຶກຈັ່ງໃດເນາະ? ຮູ້ສຶກດີໃຈຫຼາຍ ໄດ້ເປັນແຊມເນາະ ເພາະວ່າພວກເຮົາກໍຊ້ອມມາຫຼາຍເດືອນ ຊ້ອມໜັກເນາະ ພວກເຮົາທຸກຄົນກໍລ້າງແຊມເນາະ ພູມໃຈຫຼາຍ. ສຸດທ້າຍນີ້ກໍຂອບໃຈຜູ້ສະໜັບສະໜູນທັງຫຼາຍທີ່ເຫັນຄວາມສາມາດຂອງພວກຫຼານ. ສຸດທ້າຍກໍຂອບໃຈພໍ່ວຽງໄຊເນາະ ທີ່ໃຫ້ພວກລູກໄດ້ມາເຕະບານ ຮູ້ສຶກດີໃຈຫຼາຍ. ຂອບໃຈໄປແລ້ວເນາະ. ອັນນີ້ແມ່ນທີມນັກເຕະແດນໃຕ້ເນາະ ກໍຄືຄັນສີເນາະ ຄັນສີ. ໂອ້ ຮູ້ສຶກດີໃຈຫຼາຍເນາະ ທີ່ໄດ້ແຊມເນາະ. ໂອ້ ຄັ້ງແລກທີ່ໄດ້ອອກມາຕ່າງປະເທດແບບນີ້ເນາະ. ຂອບໃຈຜູ້ທີ່ໃຫ້ໂອກາດເນາະ ຂອບໃຈກອງເຊຍທຸກໆຄົນເນາະ. ໂອ້ ໂຄດດີໃຈເລີຍ ຂອບໃຈທຸກຄົນທີ່ເຊຍພວກເຮົາເນາະ ແລ້ວກໍຂອບໃຈສະຕາຟໂຄ້ດທຸກຄົນທີ່ຊ່ວຍບອກຊ່ວຍສອນເນາະ. ແລ້ວກໍດີໃຈຫຼາຍທີ່ໄອ້ນ້ອງຊ່ວຍກັນໄດ້ດີເນາະ ແລ່ນຊ່ວຍກັນຈົນເຖິງວິນາທີສຸດທ້າຍເນາະ ທີ່ເຮົາເປັນແຊມເນາະ. ດີໃຈຫຼາຍ ຂອບໃຈ. ຂອບໃຈເປັນທີ່ຮຽບຮ້ອຍເນາະ. ເອົາກັບມາທີ່ອັນນີ້ກ່ອນ ສຳພາດບັກສ່ຽວໄດ້ແມ່ນຂາພິການນະ. ມາທີ່ຂະບວນເນາະ ກໍຄືບອນເນາະ ນັກເຕະແບັກຊ້າຍເນາະ ແບັກຊ້າຍປີກຊ້າຍເນາະ ກໍຄືຮູ້ສຶກຈັ່ງໃດເນາະ? ຮູ້ສຶກດີໃຈຫຼາຍ ລູກຫຼານຄຳມ່ວນເນາະ. ເອົາ ຮູ້ສຶກດີໃຈຫຼາຍ ແມ່ນ ທີ່ ທີ່ໄດ້ແຊມ. ຈັ່ງໃດຕໍ່? ເອົາ ວ່າແຕ່ແມ່ນ ໂອເຄ ຂອບໃຈ ຂອບໃຈ ເອົາ ຂອບໃຈ ຂອບໃຈແຟນບານ ເອົາ ຂອບໃຈພໍ່ນິວ ສະໜັບສະໜູນ. ຂອບໃຈໃຜອີກ? ວຽງໄຊທີ່ໃຫ້ໂອກາດມາໂປຣຕຸເກດນີ້. ຂອບໃຈແຟນບານ ຂອບໃຈແຟນບານທຸກຄົນທີ່ເຊຍຢູ່ນີ້ ໄລຟ໌ສົດຫຼາຍຄົນ. ເວົ້າດີໆຕໍ່ ຈົບຫວາ? ເວົ້າຫຍັງອີກກໍເວົ້າໂລດ. ເວົ້າເດ້. ຂອບໃຈເນາະທີ່ ຂອບໃຈເນາະ. ອັນນີ້ເປັນນັກເຕະຄົນໜຶ່ງທີ່ອະນາຄົດຂອງຊາດເນາະ ນ້ອງໆທຸກຄົນແມ່ນເປັນນັກເຕະທີ່ຫຼິ້ນດີຫຼາຍເນາະໃນມື້ນີ້. ໂອເຄ ເຮົາຈະມາສຳພາດຜູ້ຕໍ່ໄປກໍຄືອາເລັກເນາະ ນັກຮັບ ໂກກີເປີ ເສຍໄປຢູ່ທີ່ປະຕູດຽວເນາະ ຖືວ່າພາ WIG ເປັນແຊ້ມໄດ້. ສະບາຍດີ. ຮູ້ສຶກຈັ່ງໃດເນາະ? ເຮົາກໍຮູ້ສຶກດີໃຈທີ່ໄດ້ແຊ້ມມາເນາະ ເຮົາກໍບໍ່ຮູ້ວ່າຊິຮອດຈຸດນີ້ໄດ້ແນວໃດ. ເຮົາກໍຝຶກຊ້ອມຫຼາຍໆຢ່າງ ທັງແລ່ນ ແລ້ວກໍຝຶກຝົນດ້ວຍຕົນເອງ ເພາະວ່ານີ້ ອັນນີ້ ແລ້ວກະເຮັດດ້ວຍຕາມຝັນຕົວເອງ. ກະຂອບໃຈຫຼາຍແຟນໆບານເຊຍ WIG ທີ່ມາເຊຍເຮົາຈົນຮອດຈຸດນີ້ ກະຂໍຂອບໃຈຫຼາຍ ແລ້ວກະຂໍຂອບໃຈພໍ່ນິວສະປອນເຊີເນາະ ຂໍຂອບໃຈຫຼາຍເດີ ແລ້ວກະຂໍໃຫ້ ເຮົາກໍມີເທົ່ານີ້ແຫຼະ. ໂອເຄເນາະ ຂອບໃຈເນາະ. ເຮົາເຮັດໄດ້ເດີ. ໂອເຄເນາະ. ເອົາ ຕອນນີ້ເຮົາຈະມາສຳພາດເຊວເນາະ ເຊວເພິ່ນໄດ້ຮັບອາການບາດເຈັບຢູ່ທີ່ຫົວເຂົ່າເນາະ ເບິ່ງວ່າຈະໄດ້ບໍ່. ເຊວຮູ້ສຶກຈັ່ງໃດນ້ອງ? ສູ້ເນາະ ສູ້ຈົນວິນາທີສຸດທ້າຍເນາະ ເຮົາຊິເຈັບກໍຊ່າງເນາະ ເຮົາກໍໄດ້ແຊ້ມມາເນາະ. ເນາະ ສຸດຍອດເນາະ. ອັນນີ້ແມ່ນນັກເຕະຄົນໜຶ່ງເນາະ ເຊວເນາະ ເຊິ່ງເພິ່ນໄດ້ສູ້ເຕັມທີ່ເນາະ ເພິ່ນໄດ້ຮັບອາການບາດເຈັບຢູ່ທີ່ຫົວເຂົ່າເນາະ ແລະ ຈະໄດ້ພາໄປທີ່ໂຮງໝໍເນາະ ເພື່ອໄປຮັກສາ. Desculpa, com licença. ສູ້ໆ ເຊວ ເປັນກຳລັງໃຈໃຫ້ນ້ອງໆເນາະ. ແມ່ນວ່າມັນຊິບໍ່ເຈັບຫຼາຍ ມັນໃຊ້ໄມ້ຄັນເທົ້າກໍໄດ້ນະພໍ່. ໂອເຄເນາະ ເຮົາຈະມາສຳພາດຄົນຕໍ່ໄປເນາະ ນີ້ເນາະ. ສະບາຍດີ. ຮູ້ສຶກຈັ່ງໃດ? How you feel? How you feel the game today? Are you happy? You happy? You so happy? Are you happy? Yes ເນາະ. ໂອ້ ອັນນີ້ແມ່ນນັກເຕະຄົນໜຶ່ງເນາະ ທີ່ຈາກທາງລາຍການໂປຣຕຸເກດຈັດໃຫ້ເນາະ. ເພິ່ນລືມຂອບໃຈ. ໂອເຄເນາະ ເພິ່ນຢາກເວົ້າອີກເທື່ອໜຶ່ງເນາະ ອາເລັກ. ຂອບໃຈເນາະ ຫຼືວ່າໄອ້ໂທລະສັບ Champions. ເອົາ ຍັງອີກເນາະ ແຟງ ແຟງ. Cameroon. Come from Cameroon. ແຊ້ມແລ້ວເດີ. ເອົາໂລດ ເອົາໂລດ. ເຖິງວ່າຊິບໍ່ຍິງ ແຕ່ກໍຊ່ອຍໝູ່ໄດ້ໜ້ອຍໜຶ່ງເນາະ. ໂອເຄ ຮູ້ສຶກດີໃຈເນາະ. ດີໃຈເນາະ ທີ່ໄດ້ແຊ້ມມາ. ໂອເຄ ເອົາ ໃຈເນາະ ບາຍບາຍເດີ ໄປຮັບຂັນກ່ອນເດີ. ສຳພາດ. ໂທລະສັບພໍ່ໄປໃສ? ບໍ່ໄດ້ຍິນນຳໂຫຼດ ນຳກົບຕິບໍ? ຮະ? ບໍ່ ບໍ່ ຫາກໍໂທເມື່ອກີ້ນີ້ນະ. ບໍ່ຮູ້ເດ້ ມັນນຳໄອ້ຕອງຫວາ ຕົວໄອ້ຕອງລາວຈັບຫັ້ນນະ. ໃນຖົງສົ້ງ. ຫຶ? ໃນຖົງສົ້ງ. ແມ່ນຊະບໍ? ແມ່ນ. ຄືວ່າໃນຖົງສົ້ງບໍ່ພໍ່? ແມ່ນບໍ່? ເບິ່ງດູ. ເຫັນນະ ຕອນນີ້ທ່ານຜູ້ຊົມ ເຮົາຈະໄດ້ໄປເບິ່ງນ້ອງໆຮັບຂັນເນາະ. ຕອນນີ້ເຮົາຈະໄດ້ສຳພາດຄິວ ນັກເຕະແບັກຂວາເນາະ ອີກຄົນໜຶ່ງທີ່ຫຼິ້ນໄດ້ຢ່າງໂດດເດັ່ນເນາະ. ເຮົາຮູ້ສຶກຈັ່ງໃດ? ຮູ້ສຶກດີໃຈຫຼາຍ ບໍ່ຄິດວ່າຊິໄດ້ມາຮອດນີ້. ໂອເຄເນາະ ອັນນີ້ແມ່ນຮູ້ສຶກດີໃຈເຊັ່ນດຽວກັນເນາະ. Go to the middle. Sarah, let me explain. We're gonna put you. ເພິ່ນປິດສຽງບາດໜຶ່ງ. ຮະ? ປິດສຽງ. From there, from ເຈົ້າເນາະ ສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມທຸກທ່ານເນາະ. ເວົ້າເລື່ອງຈະອັດສີດເນາະ ຖ້າຜູ້ໃດຈະອັດສີດ ຫຼືວ່າສະໜັບສະໜູນສະໂມສອນ ກໍຄືນ້ອງໆ WG ນາຄາ ທີ່ຍາດໄດ້ແຊ້ມມາເນາະ ແມ່ນໃຫ້ເຂົ້າໄປເສີດຢູ່ທີ່ ເຂົ້າໄປເບິ່ງຢູ່ທີ່ເພຈ WG ເນາະ ແລະເບິ່ງຕາມນັ້ນ ແລະກະຕາມນັ້ນເດ້ເນາະ. ດຽວເຮົາຈະໄດ້ແຈ້ງອີກເທື່ອໜຶ່ງເນາະ. ຕອນນີ້ແມ່ນສະພາບບັນຍາກາດກຳລັງຈະ ນີ້ແມ່ນການບັນຍາກາດທີ່ວ່າໄດ້ຮັບຂັນເນາະ. ຂອບໃຈທ່ານຜູ້ຊົມທີ່ຍັງຊົມຍັງເຊຍຢູ່ເນາະ. ມັນຊິເວົ້າອີກ ເວົ້າຈັ່ງ ເບິ່ງວ່າຜູ້ໃດຊິໃຫ້ແລ້ວ. ເຈົ້າເນາະ ສະບາຍດີອີກເທື່ອໜຶ່ງເນາະ. ຕອນນີ້ແມ່ນທາງ WAG ກຳລັງຈະຂຶ້ນໄປຮັບຂັນເນາະ ຂັນເປັນແຊ້ມ ຂຶ້ນໄປຮັບຫຼຽນເປັນແຊ້ມເນາະ. ໂດຍ ຕອນນີ້ມັນກຳລັງເດີນ ກຳລັງຍ່າງໄປເນາະ. ໝາຍເລກ 11 ເຊວເນາະ ໄດ້ຮັບອາການບາດເຈັບຢູ່ທີ່ຫົວເຂົ່າໜ້ອຍໜຶ່ງ. ຕອນນີ້ແມ່ນທາງລາຍການໄດ້ມອບໃຫ້ແລ້ວເນາະ ມອບຫຼຽນຕອນນີ້. Thank you. ຕອນນີ້ໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ. ອໍ ຍັບອອກຈະໄດ້ໄລຟ໌ສົດຢູ່ ເພາະຊິຕັ້ງໄວ້ນັ້ນນີ້ນະ. ຕອນນີ້ເຮົາຈະໄດ້ຕັ້ງກ້ອງໄວ້ເນາະ. Dramático Casais. Dramático Casais, the team Laos. ຄົນເບິ່ງ 3000 ພຸ້ນນະ.